ະບາຍດີຕອນແລງທຸກຄົນ. ມື້ນີ້ເຮົາມາເປີດຄລິບຢູ່ເຂດບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນອີກແລ້ວ. ມື້ນີ້ໄປອັບເດດເບິ່ງ ເລີກວຽກແລ້ວວ່າຊິໄປອັບເດດເບິ່ງນ້ຳຂອງເນາະ ວ່າມັນຈະຂຶ້ນຫຼາຍປານໃດຫັ້ນນະ. ຕອນແລງຫັ້ນ ຕອນສວຍຫັ້ນບໍ່? ຕອນສວຍປະມານຈັກໂມງທີ່ເຮົາໄປສົ່ງແຂກ ແລ້ວເຮົາໄປອັບເດດປະມານ 3 ໂມງບໍ່ທຸກຄົນ? ແລ້ວບາດນີ້ຕອນແລງແລ້ວ ຕອນນີ້ປະມານ 5 ໂມງແລງເນາະ. ດຽວໄປອັບເດດເບິ່ງ ມື້ນີ້ເປັນວັນທີ 28 ເດືອນ 6 2025 ທຸກຄົນ. ໄປອັບເດດເບິ່ງນ້ຳຂອງວ່າຈະຂຶ້ນໜ້ອຍຫຼາຍພຽງໃດເນາະ. ໄປເບິ່ງບ່ອນເຂົາເຈົ້າໝາຍຂີດ ມີເຂັມວັດແທກຫັ້ນນະ ມີບ່ອນຂີດມຳຂີດຫຍັງ ບ່ອນສັງເກດການນ້ຳນະ. ໂອ້ ນີ້ເຂົາເຈົ້າເຮັດທາງໃນທາສີໝົດແລ້ວເນາະ. ນີ້ບໍ່ໄດ້ມາອັບເດດດົນລະ. ນີ້ຢູ່ໃນນີ້ມີໂຮງແຮມເດ້ ເຂົາເຈົ້າກໍ່ສ້າງນີ້ ບໍລິສັດຈີນຄືກັນນີ້ ນີ້ ໂຮງແຮມສາກົນວີວີ ໄດ້ປະມານນີ້ແລ້ວນີ້ ສູງຄືກັນນີ້ ແຕ່ວ່າເຂົາເຈົ້າຍັງບໍ່ໄດ້ໃຊ້ເຄນຕົວນີ້. ດຽວໄປອັບເດດເບິ່ງເນາະ ເຮືອນຫຼັງໃນ ເຮືອນລາວໆເຮົານີ້ ໄປອັບເດດເບິ່ງນ້ຳຂອງວ່າຈະເປັນຈັ່ງໃດແລງມື້ນີ້. ແຕ່ວ່າທ້ອງຟ້ານີ້ຢູ່ເບື້ອງນີ້ນີ້ແຈ້ງຢູ່ເນາະ ເປັນແຈ້ງແບບນີ້ ແຕ່ວ່າປິ່ນໄປທາງນີ້ນີ້ ບົດແບບນັ້ນ ຄຶ້ມຄືຝົນຊິຕົກນີ້ເນາະ. ໄປ ຈັ່ງໃດກໍຢ່າ ໄປອັບເດດເບິ່ງນ້ຳຂອງ ເພາະວ່າຢູ່ຫຼາຍຈຸດຫຼາຍບ່ອນໃນບ້ານເຮົາລະແມ່ນນ້ຳຖ້ວມເນາະ ຫຼາຍເມືອງຢູ່ ຢູ່ທາງເໜືອຮອດໃຕ້ຫັ້ນແຫຼະ ຫຼາຍຈຸດຫຼາຍບ່ອນເນາະ. ທີ່ເຮົາກໍເຫັນຜ່ານເພຈຂ່າວສື່ສັງຄົມອອນລາຍນີ້ແຫຼະ ກໍປະມານນັ້ນເນາະ. ຄືເຮົາກໍເວົ້າ ມື້ສວຍເຮົາກໍອັບເດດລະ ຄລິບນີ້ກໍໄປອັບເດດສະຖານະການນ້ຳຄືເກົ່າເນາະ. ຊ່ວງນີ້ຢູ່ໃນຊ່ວງລະດູຝົນທຸກຄົນເດ້ ນ້ຳມັນຈະຂຶ້ນໆລົງໆ ຄືເຮົາເວົ້າແຫຼະ ຝົນຕົກມາຫຼາຍກໍມີໄຫຼຖ້ວມໄຫຼຫຍັງໄປ ມັນຫຍັງປະມານນີ້ຫັ້ນແຫຼະ. ເມືອງໝື່ນ ແຂວງວຽງຈັນວ່າທຸກຄົນ ອັນຖ້ວມມັນຫຼາຍໆ ແລ້ວກໍຢູ່ທາງອຸດົມໄຊກໍຫຼາຍໜັກຄືກັນເນາະ ຊຸເຂົ້າໝູ່ບ້ານໃນຮອບຫຼາຍສິບປີເລີຍ ໃນຮອບຫຼາຍສິບປີແຫຼະ ເພິ່ນລົງຂ່າວລົງຫຍັງຫັ້ນ ຫຼາຍຄົນຫຼາຍທ່ານກໍໜ້າຈະຕິດຕາມ ໜ້າຈະຮູ້ຢູ່ເນາະ. ເຮົາກໍມາເລົ່າສູ່ບັນດາທ່ານຜູ້ຊົມໄດ້ຮັບຊົມແບບຄ່າວໆປະມານນີ້ໄປຫັ້ນແຫຼະ ອັບເດດສະຖານະການຢູ່ໃນບ້ານເຮົາໃນປັດຈຸບັນ. ໂອ້ ນີ້ລົດເຂົາຈອດຫຼາຍເດ້ ເຂົາເຈົ້າມີງານຢູ່ນີ້ເວີຍ. ມີງານມີຫຍັງບໍ? ໂອ້ ລົດຄັນນີ້ເຫັນອີກແລ້ວ. ໂອ້ ເຂົາເຈົ້າມີງານແຖວນີ້ເນາະ. ໂອ້ ມີງານເນາະ ລົດຈອດຍາວໄປພຸ້ນ. ອໍ ມີງານຢູ່ນີ້ ງານດອງງານຫຍັງບໍ? ໂອ້ ໝາເຮົາ. ໝາເຫົ່າ. ວ້າ ເຮືອນນີ້ເຂົາເຈົ້າເຮັດອັນນັ້ນດີເວີຍ ຕົ້ນໄມ້ເຕັມເລີຍ ວ່າໝາຫຼາຍ ໝາເຫົ່າ. ເຂົາເຈົ້າມີງານດອງງານຫຍັງບໍ ງານສູ່ຂວັນແມ່ນຫຍັງຢູ່ໃນ. ໂອ້ ຕົ້ນນີ້ຂຽວເຮືອນເລີຍ. ດຽວໄປຮອດແຄມຂອງແລ້ວຈຶ່ງເບິ່ງລະດັບນ້ຳເນາະທຸກຄົນ. ໂອ້ ໂຮງແຮມໂຕນີ້ກໍແລ້ວຫຼາຍແລ້ວເນາະ. ໂຮງແຮມໂຕນີ້ກໍແລ້ວປະມານນີ້ລະ ຢູ່ໃກ້ກັບເຂດ ເປັນໂຮງແຮມເນາະ ເປັນຮ້ານເປັນຫຍັງ ລອງ ບໍ່ແມ່ນໂຮງແຮມຕິ ອັນນີ້ໜ້າຈະເປັນຮ້ານບໍເນາະ ເປັນຮ້ານເປັນບໍລິສັດເຂົາເຈົ້າ. ໂຮງແຮມໂຕນີ້ ໂຕນີ້ກໍແລ້ວຫຼາຍແລ້ວ ໂຕນີ້ກໍໄດ້ຫຼາຍຊັ້ນລະ. ເບື້ອງນັ້ນຮ້ານຄ້າຄົນລາວເຮົາ ໂຕນີ້ໄດ້ປະມານນີ້ແລ້ວເດ້ ຫຼາຍຊັ້ນແລ້ວ. ຈັກຊັ້ນແລ້ວເດ້ ໜຶ່ງ ສອງ ສອງສາມຊັ້ນແລ້ວເນາະ. ມີເຄນໂຕນີ້ ຕໍ່ໄປແຄມຂອງພຸ້ນແຫຼະ. ເຂົ້າຫ້ອມທາງໜ້ານີ້ບໍ່? ລົດຫຼູ ເຊຟໂຣເລັກ ລົດທຸກ ລົດຫຼູ ເຂົ້າຫ້ອມເລີຍທຸກຄົນ. ໄປເບິ່ງລະດັບນ້ຳຂອງເນາະ ວ່າຂຶ້ນຫຼາຍແລ້ວບໍ່ ຫຍັງປະມານນີ້ຫັ້ນນະ. ໝາກຍົມ ໃບໝາກຍົມ ຕົ້ນໝາກຍົມ. ອັນນີ້ເປັນປູຢາງຄອນກຣີດແລ້ວນະ. ນີ້ຮ້ານແປງລົດນີ້ກໍຂອງຄົນຈີນໄດ໋ອັນນີ້ ລົດເຕັມໃນ. ຄົນຈີນກໍເອົາລົດມາແປງນຳເຂົາເຈົ້ານີ້. ແຕ່ວ່າຄົນລາວບໍ່ມີດອກ ສ່ວນຫຼາຍມາແປງນຳຄົນຈີນເນາະ. ສ່ວນຫຼາຍຄົນລາວກໍໄປຮ້ານຄົນລາວ ຄົນຈີນກໍມາແປງນຳຄົນຈີນ ມັນຫຍັງປະມານນີ້ຫັ້ນແຫຼະ. ຫຼັງຊັງຈຽງເນາະ ຖ້າໄປທາງນີ້ນະ ທາງໃນເຂດຊັງຈຽງແລ້ວ. ນີ້ເຮົາຜ່ານເຂົ້າມາເຂດບ້ານນີ້ ເຂດນີ້ເປັນບ້ານອຸໂມງເນາະ. ນີ້ເຮືອນທາງເທິງ ທາງເທິງເປັນເຮືອນ ແລ້ວເຂົາເຈົ້າເຮັດເປັນຫ້ອງແຖວນຳໄດ້ຢູ່ນີ້. ແຕ່ກ່ອນເຮົາເຄີຍມາເຊົ່າຢູ່ ນ້ອງຊາຍເຄີຍມາເຊົ່າຢູ່ ເປັນຫ້ອງແຖວ. ຫ້ອງແຖວນີ້ຢູ່ຂອບເຂດນີ້ນີ້ຢ່າວ່າເຕັມໝົດນະ ເຊາະເຊົ່າກໍຍັງຍາກເດ້ ຍັງວ່າບໍ່ມີນັ້ນທຸກຄົນ. ອັນນີ້ຄືຫ້ອງແຖວນີ້ ເຊາະເຊົ່າເຊາະຫຍັງນີ້ ວ່າງຈຶ່ງທັນໄດ້. ນີ້ຫ້ອງແຖວ ເປັນເຮືອນເດ້ ຫ້ອງແຖວເດ້ ແມ່ນຫຍັງປະມານນີ້ໄປ. ມາເຊົ່າຢູ່ ໂອ້ ເຕັມ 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 ຍັງບໍ່ວ່າງເດ້. ມີໝູ່ມີນະ ເຂົາເຈົ້າຍັງຊອກຢູ່ ແຕ່ວ່າມັນບໍ່ວ່າງນະ. ເມື່ອມາ ຂຽວງາມດີທຸກຄົນ ບ້ານເຮົາຊ່ວງນີ້ ຕົ້ນໄມ້ໃບຫຍ້າປົ່ງໃໝ່. ບ້ານອຸໂມງຫ້ອມຫົກ ເຮົາອອກມາເມື່ອກີ້. ມື້ນີ້ລົດບໍ່ຫຼາຍປານໃດ ເປັນວັນເສົາເນາະ ເສົາວັນທີ 28 ເດືອນ 6 ນີ້ ຮ່ອງນ້ຳນີ້ກໍບໍ່ໄດ້ມີຫຍັງເດ້ ເຂດນີ້ບໍ່ໄດ້ຖ້ວມ ເຂດນີ້ໄຫຼທັນຢູ່ ເຂດນີ້ ລົດຫາກະລາງເນາະ. ບາງຈຸດບາງບ່ອນນະ ມັນທໍ່ມັນຕັນນີ້ ມັນນັ້ນເດ້ ນ້ຳໄຫຼບໍ່ທັນເດ້. ອັນນີ້ນີ້ບໍ່ຖ້ວມແຖວນີ້ ເຂດບ້ານອຸໂມງ ບ້ານວັດໄຕບໍ່ຖ້ວມ ເພາະວ່າມັນຕັນເດ້. ຮ້ານອາຫານຈີນເຕັມ ເປັນເຟີນີເຈີນີ້ ເຂົາຕົກແຕ່ງຮ້ານ. ອັນນີ້ຮ້ານບຸບເຟຄົນລາວເຮົາເລີຍ. ນັ່ງຢູ່ນັ່ງກິນອາຫານ. ນີ້ບ້ານໜອງປາໄນ ເຂົ້າສູ່ບ້ານໜອງປາໄນແລ້ວ ຮ້ານສະດວກຊື້. ຊຸບເປີມາເກັດ. ນີ້ລົດໄຖບໍ່? ບໍ່ແມ່ນລົດໄຖ ບໍ່ແມ່ນລົດຂອງປະເທດໃດບຸ ອັນນີ້ເຮົາບໍ່ຮູ້. ບໍ່ແມ່ນລົດໄຖ. ທາງໜ້ານີ້ມີເຊເວັ່ນອີເລເວັ່ນເດ້. ຈຸດທາງໜ້າເຮົານີ້ແຫຼະ ເປີດສາຂາແລກໃນລາວນະ. ຄົນມາຊື້ເຕັມ ຫຸ້ມດຽວຊື້ຢູ່ນີ້. ຕອນນັ້ນມັນບໍ່ທັນມີແລ້ວບໍ່ເນາະ. ມີສາຂາທຳອິດນີ້ ເຂົາເຈົ້າກໍຫຸ້ມດຽວມາຊື້ຢູ່ນີ້ ຫຸ້ມດຽວມາຊື້ຢູ່ນີ້ ເຕັມເລີຍ. ຍາມນີ້ກໍມັນມີຫຼາຍແລ້ວກໍທຳມະດາລະເນາະ ບໍ່ຕື່ນເຕັ້ນ ບໍ່ນັ້ນເທື່ອ. ແຕ່ວ່າຍາມນີ້ກໍຄົນກໍມີຢູ່ ແຕ່ມັນກໍມີຂໍ້ດີຢູ່ຫຼາຍກວ່າແບຣນອື່ນຮະ ເພາະວ່າແບຣນອື່ນນີ້ຮອດໂມງລະປິດນະ ແຕ່ເຊເວັ່ນອີເລເວັ່ນນີ້ມາໄດ້ຕະຫຼອດ 24 ຊົ່ວໂມງ ມາຍາມໃດກໍໄດ້ຫັ້ນນະ. ເພາະເພິ່ນບໍ່ໄດ້ປິດຮ້ານເດ້ ເພິ່ນເປີດຢູ່ຕະຫຼອດເດ້. ນີ້ແຫຼະທຸກຄົນ ໝູ່ບ້ານທາງຂ້າງ ສັງເກດເບິ່ງຮ້ານຄ້າຮ້ານຫຍັງ. ນີ້ ໂຕນີ້ເປັນຜັບເປັນບາໂຕນີ້ເນາະ ເປັນເທັກເປັນບາ ເປັນບ່ອນຫຼິ້ນກິນດື່ມ. ໂອ້ ອ້ ເບື້ອງນັ້ນເຂົາເຈົ້າແປງເຮືອນໃໝ່ເດ້ເນາະ ທັບມ້າງແປງເຮືອນໃໝ່ເດ້ເບື້ອງນັ້ນ. ເຂົາເຈົ້າຕັດ ປັບປຸງ ແປງງານໃໝ່. ທາງໜ້ານີ້ເຂດບ້ານວັດໄຕ. ໂອ້ ມື້ນີ້ວ່າລົດບໍ່ຫຼາຍກໍຫຼາຍເນາະ. ວ່າຕອນແລງມາລົດບໍ່ຫຼາຍ ມື້ວັນເສົາວັນອາທິດຫຼາຍຄືດຽວ. ເຂົ້າໄປນີ້ຊັງຈຽງ ເຂົ້າໄປນີ້ ເຂດເສດຖະກິດຄົນຈີນ ແຕ່ເຮົາບໍ່ເຂົ້າໄປມື້ນີ້ ຫາກໍເຂົ້າໄປ. ໂອ້ ເຮືອນຫຼັງນີ້ເປັນຊົງລາວ ເຮືອນໄມ້ຊົງລາວເດີມ. ມີຂາຍດອກໄມ້ ອັນນີ້ ດອກໄມ້ ພວງມະຫຼອກມະລາ. ນີ້ເປັນຮ້ານສະດວກຊື້ ອັນນີ້ກໍໄດ້ ມີຫຼາຍແບຣນລະ ປັດຈຸບັນນີ້ ຮ້ານຄ້າແບບນັ້ນ. ມາເບິ່ງຕົວນີ້ທຸກຄົນ ແລ້ວຫຼາຍແລ້ວບໍ່? ຕົວນີ້ກໍມີໂຄງການເດ້ນີ້. ໂອ້ ຕົວນີ້ຍັງຢູ່ຊັ້ນລຸ່ມເນາະ ຍັງຢູ່ຊັ້ນລຸ່ມ ກໍໜ້າຈະໃຫຍ່ຄືດຽວ ແຕ່ວ່າເພິ່ນຫາກໍແລ້ວສ່ຳນັ້ນ. ຂຶ້ນເລື້ອຍໆນະ ຕຶກອາຄານຢູ່ບ້ານເຮົາ ສ່ວນຫຼາຍ ອັນນີ້ເປັນອາເມຊອນເດ້ ອາເມຊອນສາຂາບ້ານ ຕົວນີ້ຂຶ້ນກັບບ້ານວັດໄຕ. ສຽງລົດຂະໜາດແຮງຂະໜາດນີ້ ຮ້ານເຂົ້າຈີ່ດັງເດ້ຮ້ານນີ້ ຮ້ານເຂົ້າຈີ່ໃນຕຳນານ ຄົນລູກຄ້າເພິ່ນຫຼາຍຕົວນັ້ນ ຮ້ານເມື່ອກີ້. ໂອ້ ນີ້ເຂົາເຈົ້າເຮັດປ້າຍໂຄສະນາເປັນຈໍ LED ເດ້ ຕິດໃສ່ເຮືອນແບບນີ້ເລີຍເນາະ. ຕຶກສູງເຮັດແບບນີ້ກໍໄດ້ຄ່າເຊົ່າປ້າຍ ຄ່າເຊົ່າຫຍັງໄປນຳອີກ. ເຂດນີ້ແຫຼະທຸກຄົນທີ່ມັນຖ້ວມທຸກຄົນ. ນີ້ ອັນນີ້ມັນກໍບໍ່ໄດ້ອັນນັ້ນເດ້ນີ້ ມັນບໍ່ໄດ້ມີຫຍັງຕັນເນາະ ແຕ່ວ່າມັນໄຫຼ ມັນແຮງຊື່ໆ ທຸກຄົນ ມັນກໍເລີຍໄຫຼບໍ່ທັນ. ແຕ່ວ່າທາງລຸ່ມມັນກໍໜ້າຈະ ນ້ຳມັນຈະບໍ່ເຕັມທີ່ແລ້ວ ມັນກໍຢູ່ປະມານແບບວ່າ ມັນມີຂີ້ດິນເຄິ່ງໜຶ່ງບໍ ແມ່ນຫຍັງປະມານນີ້ນະ. ວ່າຖ້າມັນບໍ່ມີຫຍັງເລີຍ ມັນກໍໜ້າຈະບໍ່ເປັນຫຍັງ. ໂອ້ ເຮືອນຫຼັງນີ້ ກຳແພງເຂົ້າໄປໃນພຸ້ນເນາະ ຢູ່ເລິກໆພຸ້ນ. ຕ້ອງການຂາຍດິນຕອນນີ້ ນີ້ເພິ່ນຈະຂາຍເດ້ນີ້ ປ້າຍມີເບີໂທຂ້າງໃນ ນີ້ຂາຍດິນຕອນນີ້ ຂາຍໝົດເນາະ. ຮ້ານອາຫານຈີນ ເຈົ້າມາເຂົ້າ ເຈົ້າຂາຍຄືດຽວ. ກິດຈະການໄປບໍ່ໄດ້ແລ້ວກໍຂາຍ ຫຼືວ່າເຈົ້າຂອງຂຶ້ນຄ່າເຊົ່າຢູ່ບໍ່ໄດ້ ແລ້ວກໍຕ້ອງໄດ້ປ່ຽນໃໝ່ໄປຕາມນັ້ນ. ເທື່ອເຈົ້າຂອງດິນເຂົາເຈົ້າຢາກຂາຍ ຢາກໄປເຮັດ ຢາກໄດ້ເງິນເປັນກ້ອນໃຫຍ່ໄປເຮັດຢ່າງອື່ນນະ. ວັດໄຕໃຫຍ່ທົ່ງທາງໜ້ານະ. ບ້ານໃຫ້ເຊົ່າ ຮ້ານແປງລົດຈັກ. ອ້າຍນີ້ລາວມາເປີດກິດຈະການຮ້ານລົດຈັກນີ້ ລາວກໍເວົ້າເດ້ ເຮົາເອົາລົດມາແປງຕອນນັ້ນ ລາວເວົ້າແບບສູ້ຊີວິດຂອງລາວ ແຕ່ກ່ອນໄປຂາຍເຄື່ອງຢູ່ບຸນຢູ່ຫຍັງ ເລາະໄປຕາມງານບຸນຫັ້ນນະ ເອົາເຄື່ອງໃສ່ລົດຕູ້ລົດຮອນໄດແລ້ວເລາະຂາຍໄປຫັ້ນນະ. ມີບຸນມີງານຢູ່ໃສ ລົງຕະຫຼາດນັດໄປ ແມ່ນຫຍັງປະມານນີ້ ກໍພໍແຕ່ທຳມະດາ. ບັດນີ້ລາວມາເປີດຮ້ານແບບເຮັດຮ້ານແປງລົດຈັກນີ້ ລາວວ່າໄດ້ດີກວ່າໄປເຮັດແບບນັ້ນເດ້. ອີກຢ່າງກໍໄດ້ຢູ່ເຮືອນຢູ່ຮ້ານແນວນີ້ຕະຫຼອດ ບໍ່ໄດ້ເລາະອີກ. ລາວວ່າ ກໍຖືວ່າເປັນຂໍ້ຄິດເນາະ ທີ່ລາວເວົ້າ ລາວເຄີຍໄປແບບນັ້ນມາແລ້ວ. ໂອ້ຍ ຮ້ານອາຫານນີ້ເນາະ ນີ້ນັ່ງກິນຢູ່ແບບນີ້ ເປີດໃໝ່ວ່າ ຄົນຈີນ ຄົນຈີນມານັ່ງກິນ. ຄືອ້າຍນັ້ນລາວເວົ້າ ນີ້ວັດໄຕນ້ອຍ ວັດໄຕໃຫຍ່ທົ່ງເຂດນີ້ທຸກຄົນ. ລາວວ່າ ໂອ້ ແຕ່ກ່ອນອ້າຍຂາຍເຄື່ອງເລາະງານບຸນງານຫຍັງ ແຕ່ລາວເປັນຄົນຫຼວງພະບາງບໍ ລາວເວົ້າ. ກໍພໍທຳມະດາ ແຕ່ຕອນນີ້ມາເຮັດຮ້ານລົດຈັກນີ້ພໍໄດ້ດີກວ່າ. ນີ້ແບບນັ້ນກໍດີເນາະ ລົດນີ້ເຮົາແປງດີກໍມາຫາຕະຫຼອດເນາະ ຢູ່ໃນເມືອງລົດມັນຫຼາຍເນາະ ເຈົ້າໄປຄ່ອຍມາຢູ່ຕະຫຼອດ ວົນວັນ ວົນວັນ ວົນວັນ. ຖ້າເຮົາແປງດີ ສີມືເຮົາດີ ມັນກໍມີລູກຄ້ານັບມື້ຫຼາຍຂຶ້ນ ແມ່ນຫຍັງປະມານນີ້ໄປຫັ້ນແຫຼະ. ມັນກໍຖືວ່າໄດ້ອັນນັ້ນນຳລາວ ໄດ້ຂໍ້ຄິດນຳລາວ. ທຳອິດແຕ່ກ່ອນເຮົາກໍຄິດຄືກັນເດ້ວ່າ ໂອ້ ເປັນຢາກເຮັດຫັ້ນນະ ແຕ່ວ່າ ໂອ້ ຄືລາວວ່າລະ ແຕ່ຢຸດ ຊື້ລົດຮອນໄດແລ້ວຫຼອກແກ່ເຄື່ອງຂາຍຂອງຢູ່ຕາມງານບຸນງານຫຍັງໄປ. ເຂົາເຈົ້າຂາຍຢູ່ບ້ານຢູ່ເຮືອນນີ້ກໍມີລາຍໄດ້ຄືດຽວເນາະ ບໍ່ຖ້າໄປຫຼອກແບບນັ້ນ. ຖ້າເປັນເຮືອນຂອງຕົນເອງນີ້ ໂອ້ ແຮງຄັກ ບໍ່ໄດ້ເສຍຄ່າເຊົ່າຄ່າຫຍັງນະ ກໍແຮງມີລາຍໄດ້ເພີ່ມໄປອີກ ແບບນັ້ນເລີຍຮະ. ແຕ່ບາງຄົນບາງທ່ານເພິ່ນເສຍຄ່າເຊົ່າຄ່າຫຍັງ ແລ້ວກໍບໍ່ໄດ້ ສຽງລົດຄັນນັ້ນ ຄັນນ້ອຍໆໜຶ່ງ ສຽງບັກແຮງໆເລີຍ. ໂອ້ ໂຕນີ້ນີ້ ສັງກະສີສີຂຽວນີ້ກໍດິນອ້ອມນີ້ ມີໂຄງການໃໝ່ບໍ່? ສ່ວນຫຼາຍນີ້ ສັງກະສີອ້ອມນີ້ອີກບໍ່ດົນນະ ເຮົາຈະຕ້ອງຂ້າມທາງໄປເບື້ອງນັ້ນໄດ້ບັດນີ້ ໄປເບິ່ງບ່ອນວັດແທກນ້ຳ. ໄປອັບເດດເບິ່ງວ່າມັນຂຶ້ນຫຼາຍໜ້ອຍພຽງໃດເນາະ. ແລ້ວເຮົາກໍຈະ ຖ້າຝົນຕົກນ້ຳຂຶ້ນບໍ່ແມ່ນຫຍັງຕ່າງໆ ເຮົາກໍຈະມາອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆ. ມັນເປັນຈຸດວັດແທກນ້ຳຢູ່ຫັ້ນນະເນາະ. ໂອ້ ເຮືອນຢູ່ເຂດນີ້ເປັນຫຼ່ຽມແບບນັ້ນເລີຍເນາະ ຊົງແບບນັ້ນ. ນີ້ເຮືອນເກົ່າດົນແລ້ວ ນີ້ກໍໄດ້ຊົງເຮືອນຢູ່ ນ້ຳຈະຖ້ວມຢູ່ນີ້ເດ້ເຂດນີ້. ເດີ່ນບ້ານນ້ຳຖ້ວມຫັ້ນນະ ມັນຕ່ຳເນາະ ຄືເຮົາເວົ້າແຫຼະ ບ່ອນໃດຕ່ຳນີ້ຕ້ອງໄດ້ລະເບິ່ງລະວັງເນາະ ຍາມຝົນນີ້ ນ້ຳຂຶ້ນນ້ຳຫຍັງມາ ໂອ້ ຖ້ວມເຄື່ອງຖ້ວມຂອງ ຕ້ອງໄດ້ຍົກໄວ້ທີ່ສູງ. ຮອນດ້າ ບໍລິສັດນິວຈິນຮອນດ້າ. ເຮົາຈະຕ້ອງຂ້າມທາງໄປທາງນັ້ນ ບັດນີ້ເຂົ້າຮ່ອມໃດດີເນາະ. ແຕ່ບ່ອນວັດແທກນ້ຳມັນຢູ່ພຸ້ນນີ້ ບ່ອນອັນນັ້ນພຸ້ນນີ້ ບ່ອນເປົ່າຫັ້ນນະ ໄປເບິ່ງ ຂ້າມໄປທາງນັ້ນເລີຍ. ບ່ອນນີ້ ບ່ອນມີວົງບົນນະ ອັນນັ້ນຂຶ້ນໄປແລ້ວມີເປົ່າວົງບົນ ແຖວນີ້ມີຕູ້ທະນາຄານ ມີຫຍັງ ສອງສາມທະນາຄານ. ແຕ່ກ່ອນນີ້ລ້ຽວກັບຢູ່ນີ້ໄດ້ເນາະ ທາງມາລາຍ ຂີ່ລົດຈັກລ້ຽວກັບລ້ຽວຫຍັງນີ້ໄດ້ ແຕ່ເພິ່ນເອົານີ້ມາຕັນໃສ່ເລີຍ ຍາມນີ້ ມັນມັກເກີດອຸບັດຕິເຫດຫັ້ນນະ ມີລົດມີຫຍັງມາລ້ຽວກັບ ມີຫຍັງປະມານນີ້. ຢູ່ບ່ອນນີ້ເປັນສຳນັກງານປົກຄອງເມືອງສີໂຄດ ຢູ່ບ່ອນນີ້ ຢູ່ເບື້ອງ ສຽງລົດຈັກກັນນະ ນີ້ຢູ່ເປັນຫ້ອງການປົກຄອງເມືອງສີໂຄດຕະບອງ ສະຖານທີ່ລາຊະການເນາະ ສຳນັກງານປົກຄອງເມືອງສີໂຄດຕະບອງ. ເລີກການໝົດແລ້ວປານນີ້ 3-4 ໂມງ. ອັນນີ້ຮອດມື້ບຸນປີໃໝ່ ເພິ່ນກໍເຊີນຫົວໜ່ວຍປະກອບທຸລະກິດມາກິນລ້ຽງສັງສັນບາງຢ່າງຢູ່ເດ້ເນາະ. ເຮົາຢູ່ຫັ້ນມັນກໍເຊີນໄປທາງໂຮງແຮມ ທາງບໍລິສັດ ສຳນັກງານປົກຄອງເມືອງສີໂຄດຕະບອງ. ຂ້າມທາງໄປທາງນັ້ນທຸກຄົນ ບັດນີ້ ບ່ອນນັ້ນເປັນວັດໄຕໃຫຍ່ທົ່ງ ວັດໄຕໃຫຍ່ສີສະຫວ່າງວ່າຊັ້ນ. ເພິ່ນຂຽນໜັງສືນະທຸກຄົນ ບໍ່ເຫັນໄກເພິ່ນນີ້. ຍາມແລງບ້ານເຮົາປະມານນີ້ແຫຼະ ທາງຫຼັງກໍປະມານນັ້ນ ຢູ່ຖະໜົນສຸພານຸວົງເນາະ. ລົດສັນຈອນຫຼາຍຢູ່ ຂ້າມທາງໄປທາງນັ້ນ. ໂອ້ ລົດຍັງມາຫຼາຍ. ໂອ້ ເບື້ອງນັ້ນເຮົາລ້ຽວໄປຟ້າມືດຄຶ້ມ ບາດມາທາງນີ້ເບິດແຈ້ງແຈ່ງປ່າງ. ຝົນຕົກບໍ່ທົ່ວຟ້າຄືເພິ່ນເວົ້າແທ້ເດ້ເນາະ. ລົດຍັງມາຢູ່ ລໍຂ້າມທາງ. ຂ້າມໄປລະ ຂ້າມໄດ້ລະ. ນີ້ເປັນວັດເນາະ ວັດໄຕໃຫຍ່ສີສະຫວ່າງ ແມ່ນແທ້. ຢູ່ເບື້ອງນັ້ນ ເຮົາຫຼຽວມາມັນໄລຍະບໍ່ແຈ້ງດີ. ທຸກຄົນເອີຍ ບັນຍາກາດຍາມແລງບ້ານເຮົາ ສຸດຍອດຫຼາຍ. ທາງນັ້ນມືດຝົນຢູ່ພຸ້ນ ຕົກແນ່ນອນຝົນນີ້ເນາະ. ລະດູການຂອງເພິ່ນລະເດ້ ຫ້າມບໍ່ໄດ້ເດ້. ມື້ນີ້ເປັນແລງວັນເສົາ. ລົດລາງພາຫະນະ ໄປໆມາໆກໍຈະບໍ່ຫຼາຍປານໃດ ກໍມີຢູ່ເນາະ ແຕ່ມັນກໍບໍ່ຫຼາຍຄືມື້ວັນຈັນຮອດວັນສຸກນະ. ໂອ້ ນີ້ເພິ່ນຂາຍເຂົ້າຫຼາມນີ້ ບາງຮ້ານສ່ວນຫຼາຍບໍ່ປິດເນາະ ສ່ວນຫຼາຍປິດ. ນີ້ເຂົ້າປຽກ ຕຳບໍ່? ອໍ ຕຳ. ໂອ້ ເປັນເຮືອນເພິ່ນຢູ່ນີ້ເນາະ ອອກມາຂາຍຢູ່ນີ້ກໍງ່າຍແຫຼະ ບໍ່ໄດ້ເສຍຄ່າເຊົ່າຫຼາຍ. ຄັນຖ້າມາເຊົ່າຂາຍນີ້ ໂອ້ ຈະເສຍຫຼາຍໜ້ອຍໜຶ່ງແຫຼະ. ນີ້ເຮືອນໄມ້ຊົງລາວຍັງຫຼາຍຢູ່ເດ້ ເຂດນີ້ເນາະ. ນີ້ ບັນຍາກາດບ້ານເຮົາຍາມແລງ. ປານນີ້ກໍຊອດໃສ່ແຄມຂອງລະ ແຕ່ເຮົາຕ້ອງໄດ້ສວນທາງຂຶ້ນໄປອີກໜ້ອຍໜຶ່ງ ຈຶ່ງຮອດຈຸດ ອັນນ່າ ເຊັກນ້ຳຮະ ບ່ອນວັດແທກນ້ຳຮະ. ໄດ້ຍິນສຽງໄກ່ຂັນ ຄ່ອຍໄດ້ບັດນີ້. ຈຶບ ໃສ່ເສັ້ນທາງແຄມຂອງບາດນີ້. ໂອ້ ຂຶ້ນໄປເບື້ອງນັ້ນພຸ້ນແຫຼະ ຈຶ່ງຮອດບ່ອນແທກ. ມື້ສວຍນີ້ເຮົາກໍມາລະ ມື້ສວຍ ແຕ່ວ່າມາອີກ. ຂຶ້ນເທິງພີ້ເນາະ. ທາງລຸ່ມນີ້ເຂົາເຈົ້າກໍເຮັດສວນເຮັດຫຍັງແຫຼະ ຕາມນີ້ ແຄມນ້ຳນີ້. ເຮັດສວນ ເຮັດປູກຜັກປູກໝີ່ ພໍມີອັນເດັດໃສ່ພາແລງພາງາຍໄປ ບໍ່ໄດ້ອອກຕະຫຼາດຫຼາຍຫັ້ນນະ. ໂອ້ ບັນຍາກາດສຸດຍອດທຸກຄົນເດ້. ຜູ້ສາວຍ່າງລົງໄປຫຼິ້ນ ຂີ່ໄປຕາມອັນນີ້. ໂອ້ ອັນນີ້ເປັນຮ້ານຄົນຈີນມາເຊົ່າຢູ່ເດ້ ລົດເຂົາເຈົ້າຈອດຢູ່. ໂອ້ ເຂົາເຈົ້າມັກຢູ່ແຄມຂອງ ກໍມາຢູ່ແບບນີ້ເລີຍເນາະ. ຫ້າງຮ້ານຢູ່ເຂດນີ້ກໍຫຼາຍ ຮ້ານອາຫອງອາຫານ. ຕອນແລງມາແລ້ວກໍຊຸມແຊວ ກິນເຫຼົ້າກິນເບຍໄປເນາະ. ຄົນລາວເຮົາ ຄົນຫຍັງກໍຄືກັນຫັ້ນແຫຼະ ເລີກວຽກເລີກງານມາແລ້ວກໍ ໂອ້ ນີ້ເຂົາເຈົ້າເກັບຜັກຍອດກະຖິນ. ໂອ້ ມີສວນສາລີນຳຢູ່ລຸ່ມນີ້ ສວນສະຫຼອກສາລີ ຂຽວງາມດີເວີຍເນາະ. ສວນຜັກເຂົາເຈົ້າຢູ່ແຄມນ້ຳນີ້ ນີ້ສາລີ. ອໍ ມີຄົນຢູ່ເດ້ເນາະ ຮ້ານອາຫານ ຕົວນີ້ເປີດໃໝ່ຫວາ ນະພາ ເປີດໃໝ່. ອໍ ມັນຕົ້ນກໍມີເນາະ ເອົາໄປຕົ້ມລວກແຈ່ວນີ້ຄັກເດ້ຫັ້ນນະ. ຍອດມັນຕົ້ນ ຍອດມັນກໍ ຊຽງຂວາງເອີ້ນມັນກໍເດ້ ແບບທາງການ ສັບທົ່ວໄປພາສາກາງນະ ມັນຕົ້ນ ແຕ່ພາສາທ້ອງຖິ່ນບ້ານເຮົາລະມັນກໍ ໄທຊຽງຂວາງເອີ້ນມັນກໍ ຄົນຊຽງຂວາງ. ນີ້ບ່ອນທາງໜ້ານີ້ ນີ້ບ່ອນນັ້ນ ວັດແທກນ້ຳນະທຸກຄົນ. ຢູ່ບ່ອນນີ້ແລ້ວເດ້ ດຽວລົງໄປເບິ່ງດູ. ຄົນແມ່ນຫຍັງເຂົາເຈົ້າມາຊຸມຢູ່ນີ້ຫຼາຍແທ້ ຄົນຈີນ ແລະ ຄົນລາວ. ໂອ້ ນີ້ລົງຍ່າງລົງ ສຽງລົດຂັບບ້ານຂັບເມືອງເນາະ. ນີ້ແມ່ນຫຍັງທຸກຄົນ ເຂົາເຈົ້າເຮັດໝາຍໄວ້ນີ້ ບໍ່ຮູ້. ຕູ້ເຮົາເຮັດສວນ ລົງໄປເບິ່ງເນາະ. ນີ້ເຂົາເຈົ້າເຮັດ ຄົນຈີນບໍ. ບໍ່ລົງເລີຍບໍ ຈອດໄວ້ນີ້. ໂອ້ ນີ້ລາວປູກນີ້ຄັກເດ້ນີ້ ຜັກສາດ ຜັກເຮືອນ ກະເປົາຕູ້ເປັນ ຕູ້ນັ້ນລາວປູກເດ້ ລາວຂຶ້ນມາ ເຮົາຈະລົງໄປເບິ່ງລຸ່ມ. ບັກຫຸ່ງຫຍັງກໍຍັງມີ ກະລາວປູກລຽນກໍ ລົງໄປເບິ່ງເນາະ. ໂອ້ ນີ້ເພິ່ນຕິດກ້ອງອັນນີ້ໃສ່ ມີກ້ອງນີ້ ລົງເບິ່ງຕົວວັດແທກນ້ຳ. ຄັນມັນຮອດນີ້ແລ້ວແມ່ນ ຂຶ້ນຮອດພີ້ແລ້ວສົມຄວນເດ້ທຸກຄົນເອີຍ. ຍັງຫຼາຍຢູ່ລຸ່ມພຸ້ນ. ຕູ້ນັ້ນລາວເຮັດຫຍັງ ອະນາໄມ. ໂອ້ ນີ້ເຂົາເຈົ້າຕັດໄປຂາຍແລ້ວຕິ ຜັກບົ້ງນີ້ ຖ້າມັນປົ່ງໃໝ່ພຸ້ນແຫຼະ. ມີສວນຜັກອັນນີ້ ໂອ້ ຄັກເນາະ. ບັກຫຸ່ງ ຍາວໄປພຸ້ນ ຜັກອັນນ່າ ບົວລະພາ ຜັກບົວລະພາ ຜັກນາງຕູ. ໂອ້ ງາມເສີຍເນາະ ເຂົາເຈົ້າປູກໃສ່ອັນນີ້ງາມ. ຖ່າຍຮູບກັນ ຖ່າຍຮູບນຳຜັກ. ເບື້ອງນັ້ນເຂົາເຈົ້າໃສ່ຖົງ ຈຶບ ອັນນີ້ເພິ່ນອະນາໄມລົງໄປເລີຍ. ນີ້ເປັນຫຼັກໝາຍແບບນີ້. ອັນນີ້ ແຕ່ວ່າເຮົາບໍ່ຮູ້ເບິ່ງດອກ ຖ້າທ່ານໃດຮູ້ເບິ່ງກໍນັ້ນເດ້. ໂອ້ ສອງເສົານີ້ເປັນສັນຍານເຕືອນເດ້ ມີລະບົບເຊັນເຊີເດ້ນີ້. ຕົວນີ້ຕົວໜຶ່ງ ເປັນສາມເສົາ ຕົວນີ້ເປັນລະບົບແບບນີ້ ເພິ່ນເຮັດແບບນີ້ ໜຶ່ງ ສອງ ສາມ ລົງໄປ. ອັນນີ້ເປັນຖານເຂົາເຈົ້າທີ່ເຮັດໃສ່ໃໝ່. ເອົາຟືນມາໂຕະ ຄັກເດ້ເນາະ ມັນແຫ້ງແລ້ວດັງຟືນ. ຂຶ້ນບໍ່ນ້ຳນີ້? ຂຶ້ນຫວາ? ຂຶ້ນຫຼາຍກວ່າວານນີ້ບໍ່? ໂອ້ ໄຫຼແຮງຢູ່ເດ້ເນາະ. ເອີ ເດ ນີ້ເປັນຕົວວັດນ້ຳທີ່ໄຫຼແຮງເດ້. ຈຶບໆໆ ໂອ້ ເຂົາເຈົ້າໃສ່ມອງຄືຊິໄດ້ເນາະ. ໄຫຼວົນຢູ່ ຊຶບໆໆ. ເບື້ອງນັ້ນເປັນຝັ່ງໄທ ຊິຊຽງໃໝ່ບໍ? ນີ້ມັນໄຫຼແບບນີ້ ຈວດໆໆໆ ຕາມເສົາ. ໂອ້ ຍາວໄປຮອດພຸ້ນ ຕົວວັດແທກນ້ຳ. ຂຶ້ນໄປລະ ຂຶ້ນໄປລະ. ປະມານນີ້ແຫຼະ ພາທຸກຄົນມາເບິ່ງ. Antonio Guterres gave this assessment. Any operation that channels desperate civilians into militarized zones is ຖືວ່າຂຶ້ນເນາະ ປະມານນັ້ນທຸກຄົນເອີຍ. ມາອັບເດດຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ໂອ້ ນີ້ເພິ່ນປູກຜັກບົ້ງ. ໂອ້ ຕົວນັ້ນມີອ້ອຍນຳ. ອ້ອຍ ອ້ອຍດຳບໍ? ໄປແລ້ວເດ້. ທີນີ້ເພິ່ນກໍໃສ່ກ້ອງ ທີ່ສູນນັ້ນ ອັນນັ້ນເພິ່ນອາດຈະຢູ່ບ່ອນນີ້ນຳ. ຕໍ່. ໂອ້ ເມື່ອຍຂາຄວາມວາດ. ມື້ສວຍນີ້ເຮົາກໍມາ. ໂອ້ ໝາກຫຸ່ງນີ້ເພິ່ນປູກຫຼາຍເນາະ. ປູກໃສ່ແບບນີ້ກໍໄດ້ຢູ່ໄດ້ກິນເດ້ ງາມເດ້ ເບິ່ງເວີຍ. ຂຶ້ນມາຂຽວທຸດບັກໃຫຍ່ໆເລີຍ. ໄປຊື້ນີ້ໜ້ອຍດຽວໜຶ່ງກໍ 10 ພັນ 5 ພັນ. ເບິ່ງນີ້ສູດນ້ຳເພິ່ນ ທາງນັ້ນໂຮງຮຽນ. ຜັກບົ້ງອະຕຸ ຜັກມາຫຍັງ? ຢ່ານາງ. ຢ່ານາງ ອໍ ໃສ່ໜໍ່ໄມ້. ອໍ ຢູ່ນີ້ເລີຍນີ້? ບໍ່ ອັນຕັດມາແຕ່ພຸ້ນ. ອໍ ຊ້ອມເອົາຊື່ບໍ່? ເອີ ຊ້ອມເອົາ. ໂດຍ ຄິດວ່າເປັນຢູ່ແຄມນ້ຳ. ອໍ ນີ້ 27 ນາທີທຸກຄົນເອີຍ. ລ່າສຸດວັນນີ້ປະມານນີ້ແລ້ວເດ້. ໂອ້ ເຂົາເຈົ້າເອົາຂີ້ເຫຍື້ອມາຖິ້ມນີ້ ເຮືອນເຂົາເຈົ້າຢູ່ໃນນີ້ຕິບໍ? ນີ້ມີຕົ້ນໄມ້ ຕົ້ນໄມ້ໄຜ່ນະ. ຂີ່ເລາະໄປເທິງພຸ້ນໜ້ອຍໜຶ່ງເນາະທຸກຄົນ. ໄດ້ມາແລ້ວນີ້ ເກັບຍາວໆເລີຍ. ເອີ ໂອ້ ຮອມນີ້ຍັງມີເຮືອນຊົງລາວຫຼາຍຢູ່ ສອດໃສ່ພຸ້ນແຫຼະ ຖະໜົນສຸພານຸວົງພຸ້ນແຫຼະ. ຍາມແລງເຂດນີ້ປະມານນີ້ແຫຼະ ໃນແລງມື້ນີ້ເນາະ ວັນທີ 28 ເດືອນ 6 2025 ອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມເລື້ອຍໆ. ມັນນ້ຳຂຶ້ນ ເຮົາຈຶ່ງມາອັບເດດນີ້ນະ. ໂອ້ ເພິ່ນມາຈອດກ່ອນ ຈອດກ່ອນ. ເຂົາເຈົ້າມາຍ່າງມາແລ່ນອອກກຳລັງກາຍຫຼາຍ. ດຽວເຮົາຈອດນ້ຳ ນີ້ທຸກຄົນ ຕົວລະບາຍນ້ຳອອກຈາກຕົວເມືອງ ເພິ່ນກໍແປງນີ້ ໄຂຝາແປງຢູ່ນີ້ບໍທຸກຄົນ. ບໍ່ແມ່ນເພິ່ນບໍ່ແປງເດ້ ວ່ານ້ຳຖ້ວມນ້ຳຫຍັງມັນໄຫຼນະ. ນີ້ອອກມາຈາກເຂດບ້ານວັດໄຕພຸ້ນ ທໍ່ນ້ຳຢູ່ບ່ອນນີ້. ດຽວມາເບິ່ງ ໄດ້ມາແລ້ວກໍພາມາເບິ່ງມາຊົມ. ເພິ່ນກໍປັບແປງໃໝ່ນະ. ນີ້ລະບົບນ້ຳ ນີ້ອອກມາທາງນັ້ນ ທາງນັ້ນພຸ້ນ. ອັນນີ້ກໍທໍ່ນ້ຳຢູ່ນີ້ເນາະ. ໂອ້ ນີ້ ແລ້ວກໍໄຫຼລົງເບື້ອງນັ້ນພຸ້ນ. ທໍ່ໃຫຍ່ຢູ່ເດ້ ລະບາຍນ້ຳອອກມາບໍ່ແມ່ນຕື້ນໆເດ້. ດຽວລົງມາເບິ່ງ ຢູ່ເບື້ອງນັ້ນເຮົາໄດ້ຍິນສຽງເພິ່ນ ອ້າຍຈົວຄູບາເພິ່ນເວົ້າເທດແມ່ນຫຍັງ ເລື່ອງບໍລິຈາກ. ໂອ້ ຕົ້ນມ່ວງອັນນີ້ ຢູ່ວັດເທິງນະ ມີວັດເດ້. ນີ້ເພິ່ນແປງ ເພິ່ນອະນາໄມ. ນີ້ ທໍ່ບັກໃຫຍ່ໆ ເພິ່ນເປີດຝາແມ່ນເລີຍ. ບັດເວລານ້ຳຂຶ້ນ ເພິ່ນຈະປິດຝາຕົວນີ້ລົງ ເພື່ອບໍ່ໃຫ້ນ້ຳມັນໄຫຼເຂົ້າໄປໃນຕົວເມືອງຫັ້ນນະ. ຖ້າລະດັບນ້ຳນີ້ຕ່ຳ ເພິ່ນກໍ ນ້ຳຂອງຕ່ຳ ເພິ່ນກໍເປີດຝາມ້ຽນ. ຖ້າມັນຕ່ຳ ເພິ່ນເປີດຝາມ້ຽນແບບນີ້ ນີ້ ເປີດຝາມ້ຽນແບບນີ້ ໃຫ້ນ້ຳໄຫຼອອກມາ. ແຕ່ຖ້ານ້ຳຂອງຂຶ້ນ ກໍຈຳເປັນຕ້ອງໄດ້ປິດຝາຕົວນີ້ ບໍ່ໃຫ້ນ້ຳໄຫຼເຂົ້າໄປທາງນັ້ນຄືນ. ເພິ່ນກໍຈະມີຄະນະຮັບຜິດຊອບ ແບບບ້ານເພິ່ນຮັບຜິດຊອບຢູ່ຫັ້ນນະ. ໂອ້ ນີ້ສວນທຸກຄົນເດ້ນີ້ ສວນມະເຂືອ ເປັນໝາກບໍ່? ກຳລັງເປັນດອກເນາະ. ເດ້ ຕົວນີ້ເປັນນີ້ໝາກໜຶ່ງນີ້. ໂອ້ ສອງສາມໝາກນີ້ ມະເຂືອ. ມະເຂືອອັນຂີ້ນົກ ມະເຂືອຫຍັງອັນນີ້ ນີ້ນ້ອຍແບບນີ້ທຸກຄົນ. ນີ້ ຕົວນ້ອຍນີ້ ໂອ້ຍ ບໍ່ໂຟກັສຊ້ຳ. ໂອ້ຍ ຍຸງກັດ. ໂອ້ ເຂົ້າຜັກບົ້ງນີ້ງາມເວີຍ. ເບິ່ງມາ ຂຽວ. ທາງວັດນະ ເພິ່ນປະຊາສຳພັນເນາະ. ນີ້ສາລີກໍມີ. ເພິ່ນມີ ຈຳນວນ 40 ອົງ. ພະສົງສາມະເນນຈຳນວນ 40 ອົງ ຈາກວັດປ່າບ້ານຫົວຂົວ ເພິ່ນຂົວ ໂຄງການບັນພະຊາສາມະເນນປະຕິບັດທຳ ເພິ່ນຈະມາຮັບບິນທະບາດຢູ່ເສັ້ນທາງແຄມຂອງເດີ ມີໂອກາດກໍຂໍຈະເລີນພອນ ອໍ ມາສ້າງນ້ຳກະທຳບຸນນຳກັນ ມື້ອື່ນເນາະ ຕອນເຊົ້າ ເພິ່ນຈະມີຄູບາມາບິນທະບາດລຽບເສັ້ນທາງແຄມຂອງນີ້ໄປນີ້ເນາະ 40 ອົງ ເພື່ອ ຕ່າງໆ ເພື່ອອຸປະຖຳໃນງານປະພຶດປະຕິບັດທຳໃນຄັ້ງນີ້ ກໍຂໍຈະເລີນພອນໄດ້ອອກມາສ້າງນ້ຳກະທຳບຸນນຳກັນເດີ ໃນມື້ອື່ນເຊົ້າ ເວລາ 6 ໂມງເຄິ່ງຫາ 7 ໂມງ ເວລາ 6 ໂມງເຄິ່ງ ຈະເປັນເຈົ້າພາບ ປະຕິບັດທຳ ເບື້ອງນັ້ນເປັນຄະລືຫາດ ກຳລັງເຮັດກຳລັງສ້າງຢູ່ ກໍໄດ້ປະມານນັ້ນເລີຍທຸກຄົນເອີຍ ໄວຢູ່ ອັນນີ້ຂອງຄົນມີເງິນເດ້ ຢ່າລືມຢ່າພາດ ນີ້ ຄະລືຫາດ ເຈົ້າຂອງດຽວກັບທະນາຄານ ໂຮງແຮມມັນ ວັດໄຕແອພອດ ທະນາຄານ SCB ປະຊາສຳພັນ ສະບາຍດີ ຂໍຈະເລີນພອນບັນດາພໍ່ແມ່ພີ່ນ້ອງຊາວບ້ານເມືອງວາທາ ອໍ ເປັນແຕ່ສະເພາະເຂດບ້ານເມືອງວາທານີ້ເນາະ ເພິ່ນຈະມາບິນທະບາດ ກໍຄືເຂດທາງໜ້າເຮົານີ້ແຫຼະ ຕໍ່ຈາກເຂດບ້ານສີໄຄເນາະ ບ້ານເມືອງວາທາ ເພິ່ນຈະມີການບິນທະບາດຢູ່ຕາມເສັ້ນທາງແຄມຂອງນີ້ ເຂດບ້ານເມືອງວາທາເນາະ ພະສົງ 40 ຮູບເພິ່ນວ່າ. ຈຳນວນ 40 ອົງເດີ ຈຳນວນ 40 ອົງ ຈາກວັດປ່າບ້ານຫົວຂົວ ຈາກວັດປ່າບ້ານຫົວຂົວ ເພິ່ນມາບິນທະບາດ. ນີ້ທຸກຄົນ ທໍ່ລະບາຍນ້ຳຢູ່ນີ້ເພິ່ນກໍອະນາໄມແມ່ນບໍ່? ລະບາຍນ້ຳອອກໃນຕົວເມືອງ. ດ້ານຫຼັງຂອງຄະລືຫາດນີ້ ໂອ້ ຫຼູຫຼາ ບໍ່ນ້ອຍໜ້າເລີຍທຸກຄົນເອີຍ. ເບື້ອງນັ້ນກໍພໍແລ້ວ ເບື້ອງນີ້ກໍພໍແລ້ວ ໃຫຍ່ໂຕມະໂຫລານເລີຍ ວັງຄົນລວຍ. ທາງໜ້າເພິ່ນປະຊາສຳພັນ ມື້ອື່ນບິນທະບາດຢູ່ເສັ້ນທາງແຄມຂອງເຂດ ສຸກສະບາຍດີ ຂໍຈະເລີນພອນບັນດາສາຍສັດທາອີກເທື່ອໜຶ່ງ ຄັ້ງໜຶ່ງ. ມື້ອື່ນເຊົ້າເວລາ 6 ໂມງເຄິ່ງຫາ 7 ໂມງ ຈະໄດ້ມີພະສົງສາມະເນນຈຳນວນ 40 ອົງ ຈາກເມືອງນາຊາຍທອງ ຈະມາຮັບບິນທະບາດຢູ່ເສັ້ນທາງແຄມຂອງເດີ. ຖ້າທ່ານໃດທີ່ໄດ້ຍິນແລ້ວ ໄດ້ຍິນສຽງປະກາດປະຊາສຳພັນໃນຄັ້ງນີ້ ກໍຂໍຈະເລີນພອນໄດ້ມາຮ່ວມສ້າງນ້ຳກະທຳບຸນນຳກັນເດີ. ໃນມື້ອື່ນເຊົ້າເວລາ 6 ໂມງເຄິ່ງຫາ 7 ໂມງ ພະສົງສາມະເນນທີ່ຈະມາຮັບບິນທະບາດໃນມື້ອື່ນຈຳນວນ 40 ອົງ ຈຳນວນ 40 ອົງ ຈາກເມືອງນາຊາຍທອງ ນະຄອນຫຼວງວຽງຈັນ. ຢ່າລືມຢ່າພາດເດີ ຫຼືທ່ານໃດມີໂອກາດມີເວລາຢາກຮ່ວມອະນຸໂມທະນາເປັນເຂົ້າສານອາຫານແຫ້ງ ເປັນຈະຕຸປັດໄຈອື່ນໆ ກໍຂໍຈະເລີນພອນໄດ້ອີກເທື່ອໜຶ່ງຄັ້ງໜຶ່ງເດີ ໂຍມພໍ່ໂຍມແມ່ພີ່ປ້ານ້າອາ. ມື້ອື່ນເຊົ້າເວລາ 6 ໂມງເຄິ່ງຫາ 7 ໂມງ ພະສົງສາມະເນນຈະມາຮັບບິນທະບາດຢູ່ເສັ້ນທາງແຄມຂອງເດີ 40 ອົງ 40 ອົງເດີ ຈະມາຮັບບິນທະບາດຢູ່ເສັ້ນທາງແຄມຂອງ. ຖ້າວ່າພໍ່ແມ່ພີ່ນ້ອງທ່ານໃດທີ່ຍິນສຽງປະກາດປະຊາສຳພັນແລ້ວ ກໍຂໍເອີ້ນເອົາປ່າວປະກາດປະຊາສຳພັນ ອອກມາເອົາບຸນຍາມເຊົ້ານຳກັນໃນມື້ອື່ນເຊົ້າ ອີກເທື່ອໜຶ່ງຄັ້ງໜຶ່ງ. ໂອ້ ຍຸງມັນກໍຫຼາຍທຸກຄົນ ມັນກັດຫຼັງ ເຖິງບັນດາສາຍທາງສັດທາ ບໍ່ໄດ້ທານ້ຳຢາ ຊາວບ້ານເມືອງວາທາ ສີໄຄທາ ມື້ອື່ນເຊົ້າເວລາ 6 ໂມງເຄິ່ງຫາ 7 ໂມງເດີແມ່ເດີ. ຈະໄດ້ມີພະສົງສາມະເນນຈຳນວນ 40 ອົງ ຈະມາຮັບບິນທະບາດຢູ່ເສັ້ນທາງແຄມຂອງເດີ ເສັ້ນທາງແຄມຂອງ. ທ່ານໃດທີ່ໄດ້ຍິນສຽງປະກາດປະຊາສຳພັນ ຂໍຈະເລີນພອນມາເອົາບຸນຕໍ່ ຕໍ່ບຸນເຕີມນຳກັນໃນມື້ອື່ນເຊົ້າ. ຫຼືທ່ານໃດມີວັດຖຸທານ ຢາກຮ່ວມອະນຸໂມທະນາ ເປັນເຂົ້າສານອາຫານແຫ້ງ ເປັນຈະຕຸປັດໄຈ ກໍຂໍຈະເລີນພອນໄດ້ ໃຫ້ມານັ່ງຖ້າ ມານັ່ງລໍ ເຮົາຈື່ສຽງພະເພິ່ນ ຜູ້ເພິ່ນເທດຢູ່ນີ້ ເພິ່ນປະຊາສຳພັນຢູ່ນີ້ ຄືວ່າອັນມາແຕ່ໄທແມ່ນບໍ່ທຸກຄົນເນາະ ແມ່ນບໍ່? ຖ້າເຮົາຈື່ບໍ່ຜິດເນາະ. ຄະນະສົງທີ່ມາມື້ອື່ນແມ່ນມາຈາກວັດປ່າບ້ານຫົວຂົວ ເມືອງນາຊາຍທອງ ນະຄອນຫຼວງວຽງຈັນ ທີ່ເພິ່ນໄດ້ຈັດໂຄງການບັນພະຊາສາມະເນນປະຕິບັດທຳ ແລະ ມື້ອື່ນເຊົ້າຈະໄດ້ຖືໂອກາດມາໃຫ້ພໍ່ແມ່ພີ່ນ້ອງພຸດທະສາ ຕົວນີ້ກໍເຮັດໃໝ່ເນາະ ໂຮງແຮມຕົວນີ້ ທຸກທ່ານໄດ້ໃສ່ບາດ ໄດ້ຕັກບາດ ເຮັດໃໝ່ເລີຍ ສູງຢູ່ຈັກຊັ້ນ ສອງ ສີ່ ຫົກ ແປດຊັ້ນ. ໂອ້ ນີ້ເຂົາເຈົ້າກ່ຽວຫຍ້າ. ຂໍປະກາດ ຂໍປະກາດ ຈະເລີນພອນ ບັນດາສາຍທາງສັດທາພໍ່ແມ່ພີ່ນ້ອງຊາວບ້ານ ໂອ້ ຄັນຫຼັງທຸກຄົນ ເຮົາລົງໄປອັນນະ ຖ່າຍນັ້ນບ່ອນລຸ່ມ ຍຸງກັດຫຼາຍເດີຍຸງ. ມື້ອື່ນເຊົ້າຈະໄດ້ມີພະສົງສາມະເນນຈຳນວນ 40 ອົງ ພະສົງສາມະເນນຈຳນວນ 40 ອົງ ຈະມາຮັບບິນທະບາດຢູ່ເສັ້ນທາງແຄມຂອງເດີ ເສັ້ນທາງແຄມຂອງ ເຂດນີ້ແຫຼະເນາະ. ດັ່ງນັ້ນພໍ່ແມ່ພີ່ນ້ອງທ່ານໃດ ບ້ານເມືອງວາທົ່ງ ຫ້ອງການບ້ານເພິ່ນຢູ່ ປະຊາສຳພັນແລ້ວ ກໍຂໍເຊີນຈະເລີນພອນອອກມາສ້າງນ້ຳກະທຳບຸນນຳກັນເດີ ໃນມື້ອື່ນເຊົ້າ ໃນມື້ອື່ນເຊົ້າ ເວລາ 6 ໂມງເຄິ່ງຫາ 7 ໂມງ ຈະໄດ້ມີພະ ພະສົງສາມະເນນຈຳນວນ ສຽງນົກໂຫດຂະໜາດ ເບື້ອງນັ້ນຝັ່ງໄທທຸກຄົນເອີຍ. ໂອ້ ຍອມສຽງລົດສຽງລາງນັ້ນຕົບແຕ່ງນີ້ເນາະທຸກຄົນເນາະ ແຮງເກີນໄປ. ເຮືອນຫຼັງນີ້ ໃນສົງລາວ ໂອ້ ຢູ່ໃນມີເຮືອນບຸນເນາະ. ຈະມາຮັບບິນທະບາດຢູ່ເສັ້ນທາງແຄມຂອງເດີ ຈະມາຮັບບິນທະບາດຢູ່ເສັ້ນທາງແຄມຂອງ 40 ອົງເດີ ຢ້ຳອີກເທື່ອໜຶ່ງ 40 ອົງ ຈະໄດ້ເລີ່ມຍ່າງຈາກບ້ານສີບຸນເຮືອງທ່າ ໄປຫາບ້ານ ລົງໄປທາງນັ້ນເນາະທຸກຄົນເນາະ ລົດຈັກເພິ່ນກໍຂີ່ ເຮົາກໍຂີ່ ໄປມາຕາມແຄມຂອງ ຈະຮ່ວມສ້າງນ້ຳກະທຳບຸນ ແລ້ວກໍຈະເລີນພອນໄດ້ມາລອງ ທີ່ຈິງນີ້ເພິ່ນບໍ່ໃຫ້ຂີ່ສວນທາງຂຶ້ນມາແບບນີ້ເດ້ທຸກຄົນ ແຕ່ວ່າຄືເຮົາເວົ້າຫັ້ນແຫຼະ ປະຕິບັດບໍ່ຢາກ ບໍ່ໄດ້ຫັ້ນນະ ເພິ່ນກໍໄໝຢູ່ທຳອິດນະ ໄໝກໍໄໝຕະຫຼອດ ກໍມີຫາງສຽງສັງຄົມເນາະ ກໍຈະນັ້ນແຫຼະ ຄືວ່າມັນໜ້າຈະເຮັດເປັນສອງທາງບໍ ຈັ່ງໃດ ເພາະວ່າຖ້າເລນດຽວກໍຄືເຮົາເຫັນນີ້ແຫຼະ ມັນຈະບັງຄັບບໍ່ໄດ້ນະ ມັນຕ້ອງໄດ້ໄປແບບນີ້ຫັ້ນນະ. ນີ້ໂຮງແຮມເຮັດໃໝ່ກໍແລ້ວຫຼາຍເປີເຊັນແລ້ວເດ້ ທາເທິງກໍທາສີທາຫຍັງ ແຄມຂອງຍາມແລງ ຮ້ານຂາຍເຄື່ອງຫຍອກເຄື່ອງຍ່ອຍຢູ່ແບບນີ້ ບ້ານໆ ບັນຍາກາດ ບ້ານສີໄຄ ໂຮງແຮມ ໂອ້ ທຸກຄົນເນາະ ກໍໂຮງແຮມເລີຍ ໜ້າຈະບໍ່ແມ່ນເຮືອນເຂົາເຈົ້າດອກ ໃຫຍ່ ອ້າ ແດດ ນີ້ແຫຼະທຸກຄົນເອີຍ ຂີ່ອັບເດດຖ່າຍທຳໃຫ້ບັນດາທ່ານໄດ້ເຫັນໄດ້ຊົມ ຍາມແລງບ້ານເຮົາ ອັບເດດໄປເລື້ອຍໆ ເຮັດໃໝ່ ອັນນີ້ຄົນຈີນບໍ່ ຄົນລາວຢູ່ ເຮັດໃໝ່ ສີໄຄ ເຂດບ້ານສີໄຄລະເຂດນີ້. ບ້ານເຮືອນປະມານນີ້ເລີຍທຸກຄົນ ຢູ່ໃນຂອບເຂດນີ້ນະ ເຂດບ້ານສີໄຄ ເຂດແຄມຂອງ. ທາງດີແລ້ວເນາະ ຫຼາຍຄົນຫຼາຍເຮືອນກໍກຳລັງປັບປຸງໃຫ້ມັນເປັນແບບຂາຍເຄື່ອງຂາຍຂອງ ຫາເງິນຫາຄຳກັນ ຜູ້ຄົນໄປມາກໍຫຼາຍ ຂອບເຂດນີ້ກໍໄດ້ ເຮັດໂຕເຮັດຮ້ານອີ່ຫຍັງອອກມາຢູ່ແຄມທາງນີ້ກໍໄດ້ຂາຍເນາະ. ບາງເຮືອນເພິ່ນກໍກຳລັງສ້າງໃໝ່ ສອງສາມຊັ້ນພຸ້ນເດ້ນີ້. ເບື້ອງນີ້ເຮົາແນມໄປເບື້ອງນັ້ນເຫັນຫາດດອນຊິງຊູ້. ຫຼັງນີ້ງາມ. ໂອ້ ນີ້ຍັງມີຫ້ອມໄປ ຫ້ອມກ່ຽວໄປ. ກ່ຽວກັບໄປທາງເມື່ອກີ້ ເຂົ້າຫ້ອມເມື່ອກີ້. ເພິ່ນເຮັດທາງເປັນຄອນກຣີດໃໝ່ເດ້ທາງນັ້ນ. ລ້ຽວນີ້ເດ້ ບັດນີ້ເຮັດຫຍັງຊິລ້ຽວໄດ້ ລົດພັດມາບັດນີ້. ໂອ້ ສວນທາງເຂົ້າມາຊັ້ນນະ. ເຂົ້າມາເຮັດໝູ່ບ້ານເຂດນີ້ ບ້ານສີໄຄ. ອັນນີ້ເພິ່ນເຮັດໃໝ່ ທາງຄອນກຣີດໂຕນີ້ ແຕ່ກ່ອນເປັນທາງອັນນັ້ນ ອັນນີ້ເພິ່ນເຮັດໃໝ່ລະ. ເຮົາມາຊ່ວງໜຶ່ງເພິ່ນກຳລັງເຮັດຢູ່ ແຕ່ວ່າບັດນີ້ແລ້ວຫຼາຍລະ. ໄປທາງນີ້. ໂອ້ ອັນນີ້ສອດໃສ່ທາງໃຫຍ່ເລີຍລະບໍ ຄືວ່າຍັງມີອີກລັອກໜຶ່ງ. ແມ່ນ ທາງໜ້າອີກລັອກໜຶ່ງ ດິນວ່າງກໍຍັງມີຢູ່ເນາະ. ນີ້ເປັນວັດນະ. ບັນຍາກາດສົດໆ ພາບສົດໆ. ນີ້ຫ້ອມນີ້ບໍ່? ແມ່ນແລ້ວ ແມ່ນແລ້ວ ຫ້ອມນີ້ແຫຼະ. ໂອ້ ຄັນຫຼັງເລີຍ ຕົວຍຸງກັດ. ຂາຍດິນກໍມີເນາະ ບາງເຮືອນກໍໄດ້ຂາຍ ຕິດປ້າຍຂາຍ. ໂອ້ ໝາກມ່ວງຍັງເປັນໝາກຢູ່ເຕັມເລີຍ. ວ້າ ຂຽວເຮືອນ ສ່ວນຫຼາຍນີ້ບໍ່ຢາກມີແລ້ວເດ້ ສ່ວນຫຼາຍຫຼົ່ນໝົດແລ້ວ ມັນຢາກໂຮຍແລ້ວນະ ມັນໝົດແລ້ວນະ ສຸກມັນເປັນໝົດແລ້ວ. ແຕ່ວ່າເຮືອນນີ້ຫຼັງກຳລັງຂຶ້ນມາໃໝ່ ຍັງຂຽວ ກິນຕາງສົ້ມຕາງຫຍັງໄດ້ຢູ່ເດ້. ສອດໃສ່ຖະໜົນສຸພານຸວົງ ອ້ອມທາງໜ້າເຂົ້າໄດ້ບໍ່? ເຂົ້າໄປເບິ່ງເນາະ ໜ້າຈະບໍ່ຕັນດອກທຸກຄົນເນາະ ເຂົ້າໄປເບິ່ງກ່ອນ ຍັງບໍ່ໄດ້ເຂົ້າຈັກເທື່ອ ຖ້າຕັນກໍອອກມາ. ໄປທາງນັ້ນກໍສອດໃສ່ພຸ້ນແຫຼະ ເສັ້ນທາງເລກທີ 13 ພຸ້ນ ແຕ່ວ່າທາງຫຼັງເຮົານີ້ໄປມີສອດໃສ່ ເຂົ້າໃນເມືອງພຸ້ນແຫຼະ ສອດໃສ່ຫໍຄຳພຸ້ນແຫຼະ. ດຽວເຮົາລໍຂ້າມທາງເຂົ້າໄປຫ້ອມທາງໜ້າພຸ້ນນະ ເປັນບ້ານສີໄຄຫ້ອມ 7 ເນາະ. ດຽວລໍຂ້າມທາງກ່ອນ ຕອນນີ້ລົດມາຫຼາຍ. ໂອ້ ນີ້ເຂົາເຈົ້າຮັບແລ່ນປຶ້ມຜ່ານແດນເດ້ ປຶ້ມຜ່ານແດນ ຄົນໜຶ່ງ 150,000 ປຶ້ມຜ່ານແດນ 2,200,000 ເຮັດໃບຂັບຂີ່ສາກົນ ຕໍ່ໃບຂັບຂີ່. ໂອ້ ມື້ໜ້າມາໃຫ້ລາວແລ່ນຢູ່ນີ້ ເຮົາວ່າຈະເຮັດແລ່ນໄປໄທນະ ເຮັດບັດສະປອດແລ້ວຂ້າມໄປໄທນະ ເຮົາເວົ້າ. ນີ້ເຂົ້ານີ້ ສີໄຄທົ່ງຫ້ອມ 7 ທຸກຄົນ. ໂອ້ ຄລິບນີ້ແບບຍາວເລີຍຕົວນີ້ເນາະ 40 ປາຍລະ. ເອີຍ ຫ້ອມ 7 ສີໄຄທົ່ງ. ເຂົ້າໄປເບິ່ງດູ ຕັນບໍ່? ນີ້ທາງຫ້ອມທາງຊອຍຈະເປັນແບບນີ້. ລໍຟັງເພງ. ໂອ້ ແຖວນີ້ມັນຢາກຕ່ຳເນາະ ມີນ້ຳເດ້ແຖວນີ້ ຖ້າມັນຕົກຫຼາຍນີ້. ໂອ້ ມີເຮືອນງາມຢູ່ໃນພີ້ ເຮືອນຫຼັງນີ້ງາມ. ຫຼັງນີ້ງາມເລີຍ ເປັນເຮືອນ ມີເຮືອນງາມ. ໂອ້ ມີເຈົ້າໝາ. ວ້າ ຕົ້ນບອນຢູ່ສອງຂ້າງທາງເລີຍ ມັນໜ້າຈະບໍ່ຕັນໄດ໋ນີ້ ເຮົາບໍ່ເຄີຍເຂົ້າມາຈັກເທື່ອ. ໂອ້ ຕົ້ນໝາກມ່ວງ ໝາກມ່ວງຫາກະເປັນກໍມີ ແຕ່ວ່າສ່ວນຫຼາຍມັນຫຼົ່ນ ມັນສຸກໝົດແລ້ວ. ມາຊອດໃສ່ທາງນີ້ເນາະ. ໂອ້ ແດດນີ້ຍັງວ່າຮ້ອນຢູ່. ເປັດໄປແລ້ວນີ້ ຊົງໃໝ່ຊົງລາວເດີມ. ເຂົ້າຫ້ອມແບບນີ້ ທຸກຄົນເຫັນບັນຍາກາດແບບບ້ານໆ ສຳຜັດວິຖີຊີວິດຊາວບ້ານ ໄດ້ເຫັນເນາະ. ທາງໜ້າເຮົາກໍເຂົ້າຫ້ອມທາງໜ້າຕໍ່ໄປເລີຍ. ມັນຊິຕັນ ມັນໜ້າຈະບໍ່ຕັນເນາະ. ມັນຕັນຄ່ອຍວ່າກັນ ມັນຍັງສວຍຢູ່ ບໍ່ເປັນຫຍັງດອກ. ນີ້ເປັນຫ້ອມ 7 ເອົາອອກມານີ້ນະ ຊິເຂົ້າຫ້ອມທາງໜ້າ ຫ້ອມ 13. ບ່ອນເມື່ອກີ້ຜ່ານມາ ເຮົາເຄີຍຖ່າຍແລ້ວ ແຕ່ບໍ່ໄດ້ອະທິບາຍຊ້ຳເນາະ. ຖ້າເຮົາລ້ຽວຂວາກໍໄປສອດໃສ່ວັດໄຕ ສະໜາມບິນສາກົນວັດໄຕ. ຖ້າລ້ຽວຊ້າຍຂຶ້ນໄປບ່ອນເມື່ອກີ້ກໍສອດໃສ່ຕະຫຼາດສີໄຄທົ່ງ. ໂອ້ ຕົວໝານອນນີ້ບໍ່ເຫົ່າເດ້ບໍ? ມັນອາດຈະບໍ່ຕັນບໍ ຈັ່ງໃດ? ວ້າ ລົດຄັນນັ້ນ ລົດລຸ້ນເກົ່າ ມັນໜ້າຈະບໍ່ຕັນດອກ. ຕ່າງປະເທດໄດ້ຂັບລົດເມື່ອກີ້ ເຂົາເຈົ້າມາອາໄສຢູ່ລາວເຮົາເລີຍ. ບາງຄົນ ຄົນຝຣັ່ງ ເຂົາເຈົ້າມາເອົາເມຍລາວກໍຫຼາຍຢູ່ເດ້. ຄົນຝຣັ່ງເອົາເມຍລາວເຮົານີ້ ຮິດນີ້ມັນ 10 ປີຫຼັງເນາະ, ແຕ່ຍາມນີ້ປ່ຽນໄປຈີນແລ້ວ ຍາມນີ້ ຜູ້ສາວລາວນະ. ແຕ່ກ່ອນນັ້ນຜູ້ໃດໄດ້ຜົວໄດ້ຄົນຕ່າງປະເທດ ຄົນອາເມລິກາ ໂອ້ ດີໃຈເລີຍ. ໂອ້ ຕັນແລ້ວວະນີ້. ຕັນເນາະ. ອອກໄປຄືນ ຕັນຈ້ອຍ. ເຂົ້າມາກໍໄດ້ເຫັນບັນຍາກາດບ້ານໆເນາະ. ອອກໄປທາງນັ້ນພຸ້ນຕໍ່ ຫ້ອມຕໍ່ໄປ. ໃຫ້ມັນໄດ້ປະມານຊົ່ວໂມງໜຶ່ງ ແລ້ວກໍປິດຄລິບເນາະ, ຮັບຊົມໃນຄລິບຖັດໄປ. ອອກໄປນີ້ຄືເກົ່າ ສອດໃສ່ຖະໜົນສຸພານຸວົງ. ບໍ່ຮອດ ບໍ່ສອດໃສ່ຖະໜົນສຸພານຸວົງເດ້ທຸກຄົນ. ສຸພານຸວົງຕ້ອງໄປຊື້ອີກເນາະ, ແຕ່ວ່າເຮົາສອດໃສ່ໂຕນີ້ ໂຕຕັດໄປເຮົາເວົ້າເມື່ອກີ້ນີ້. ວ້າ ຕົ້ນກ້ວຍຄັກເລີຍ. ບັນຍາກາດຍາມແລງ. ໂອ້ ຫຼັງເສື້ອເຮົານີ້ມັນຂີ້ຕົມຂຶ້ນຄືອັນນີ້ໝົດແລ້ວບໍ? ໄປທາງນັ້ນ ໄປທາງວັດໄຕພຸ້ນແຫຼະ. ເຮົາບໍ່ໄປ ໄປທາງຕະຫຼາດພີ້ຕໍ່. ໂອ້ ບໍ່ໄດ້ມາດົນເຕີບແລ້ວ ເຂດນີ້ກໍໄດ້. ເຂົ້າຫ້ອມມານີ້ ມີຫ້ອມໜຶ່ງນີ້ ຈະບໍ່ຮູ້ວ່າມັນຊິຕັນຫຼືບໍ່ນີ້. ຍັງຫຼາຍຫ້ອມຫຼາຍຊອຍກໍ ຫ້ອງນີ້ຄອນກຣີດເດ້ ຫ້ອງນີ້ແມ່ນບໍ່? ເຂົ້າໄປເບິ່ງ ມັນໜ້າຈະບໍ່ຕັນຫ້ອງນີ້. ເຮືອນຫຼັງໃຫຍ່ໆເນາະ. ຫ້ອງນີ້ເປັນຫ້ອງ 14 ບໍ? ອ້າ ເຮືອນຫຼັງໃຫຍ່ປານໃດກໍມີ ບາງເຮືອນບາງຫຼັງກໍຕິດປ້າຍຂາຍ. ມື້ນີ້ເຂົາເຈົ້າຄືຍ່ຽວເວີຍ ວັນສຸກ ວັນເສົາມື້ນີ້ ຢູ່ເຂດນີ້ເອົາວັນເສົາດີບໍ? ເຮືອນບາງຫຼັງກໍບໍ່ມີຄົນຢູ່ແລ້ວ ຕ້ອງການຂາຍ ຕ້ອງການຫຍັງໄປ ບາງຫຼັງກໍໄດ້. ອັນນີ້ເປັນໂຮງຮຽນເນາະ ເບື້ອງຂວາມືເຮົານີ້ ໂຮງຮຽນສີໄຄທົ່ງ ປະຖົມສົມບູນສີໄຄທົ່ງ. ເຂົ້າມາຊອຍນີ້ຖືວ່າບ້ານເຮືອນນີ້ໃຫຍ່ ໃຫຍ່ ມີເຮືອນຫຼັງງາມຫຼາຍຢູ່ເດ້. ຮ້ານຂາຍເຂົ້າປອກເຂົ້າປຽກຢູ່ນຳເຮືອນກໍມີ ຂາຍເສັ້ນຂາຍຫຍັງ ເຂົ້າປອກເຂົ້າປຽກ ອາຫານລາວໆນີ້ແຫຼະ. ອໍ ອັນນີ້ເປັນຂອງຄອນກຣີດເຂົ້າໄປ. ອໍ ອັນນີ້ມີຮ້ານອາຫານບໍ່ນີ້? ເຂົາເຈົ້າກິນຢູ່ເຮືອນເຂົາເຈົ້າ. ມື້ນີ້ວັນເສົາແລ້ວ ມື້ພັກມື້ຜ່ອນ. ໂອ້ ເປັນຊຸມຊົນແບບເຂົ້າມານີ້ກະນັ້ນຢູ່ເດ້ ບັນຍາກາດດີຢູ່ເດ້ທຸກຄົນ ເຂົ້າມາຮ່ອມນີ້ ແບບຄືທາງໃຫຍ່ເລີຍ. ແຕ່ບໍ່ຮູ້ວ່າມັນໄປຊອດໃສໆເນາະ. ມັນຍັງມີຮ່ອມມີຊອຍເຂົ້າໄປບ້ານເຮືອນເຂົາເຈົ້າອີກ ສະລັອກຊອກແຊກໄປ. ບໍລິສັດເຂົາເຈົ້າບໍ່ໃຫຍ່ແທ້. ໂອ້ ເຮືອນຫຼັງນີ້ຊົງລາວເດີມເລີຍເນາະ. ແຕ່ເຂົາເຈົ້າບໍ່ຢູ່ເວີຍ. ມັນເປັນຊົງລາວເດີມແບບນັ້ນ. ໄປຕໍ່ ໄປຕໍ່. ເຂົາເຈົ້າສັງສັນຢູ່ບ້ານຢູ່ເຮືອນ. ຄົນລາວເຮົານີ້ມັກຟັງເພງໄທເນາະ. ໂອ້ ເຮືອນຫຼັງນີ້ງາມເລີຍ ກຳແພງບັກໃຫຍ່ເລີຍ. ໂອ້ ຊົງເຮືອນເພິ່ນເປັນເຮືອນໄມ້ແບບນັ້ນ. ບໍ່ເຄີຍເຂົ້າມາເດ້ທຸກຄົນ ຮ່ອມນີ້ ເຂົ້າມາກໍຖືວ່າໄດ້ເຫັນພາບບັນຍາກາດບ້ານໆເລີຍ. ຮ່ອມ 14 ບໍ ບ້ານສີໄຄທົ່ງ. ຫ້ອງແຖວກໍມີບໍນີ້? ບາງຄົນເຂົາເຈົ້າກໍເຮັດຫ້ອງແຖວຢູ່ເດີ່ນບ້ານເຂົາເຈົ້າ. ບໍ່ມີຄົນຢູ່ຕິ ເຮືອນຫຼັງໃຫຍ່ໆ ຮ້ານຂາຍເຄື່ອງຫຍອກເຄື່ອງຍ່ອຍ. ໂອ້ ນີ້ຍັງມີທົ່ງ ທົ່ງຫຍ້າຫຼາຍເນາະ ທົ່ງດິນກວ້າງເປົ່າວ່າງ. ເຂົ້າມາບັນຍາກາດດີເວີຍ. ແຕ່ວ່າທາງໜ້ານີ້ບໍ່ຮູ້ວ່າມັນຈະໄປຊອດໃສໆ. ກຸດໄລ ນີ້ເປັນບໍລິສັດເຂົາເຈົ້າ ເປັນບ້ານຈັດສັນຕິ ບ້ານຈັດສັນເນາະ. ໂອ້ ທາງນີ້ມີນ້ຳແບບນີ້ ຕ່ຳເນາະ ເຂດນີ້ເນາະ. ຕ້ອງການຂາຍດິນຕອນນີ້ ໂອ້ ເຂົາເຈົ້າລ້ຽງງົວຢູ່ນີ້. ອໍ ຂາຍດິນ ເຈົ້າລ້ຽງງົວ. ອໍ ຕຸ້ຍດີເວີຍ ໂຕບັກໃຫຍ່ໆເລີຍ. ນີ້ເປັນດິນຈັດສັນບໍ່ນີ້? ເປັນໝູ່ບ້ານຈັດສັນ ຄືເຮົາບ່ອນເວົ້າເມື່ອກີ້. ໂອ້ ຕົ້ນໄມ້ໄຜ່ຢູ່ໜ້າບ້ານແບບນີ້ຄັກຢູ່ເດ້. ຍັງຖົມຍັງແປງໃໝ່ກໍມີເນາະ. ໂຕນີ້ໜ້າຈະໄປສອດໃສ່ທາງນັ້ນພຸ້ນຕິ ທາງເລກທີ 13 ພຸ້ນນະ ກາຍຕະຫຼາດສີໄຄມາຫັ້ນນະ. ແຕ່ເຮົາໄປທາງໜ້ານີ້ກ່ອນບໍ? ທາງໜ້ານີ້ຕັນບໍ່ທຸກຄົນ ຫຼືວ່າຈັ່ງໃດວະ? ໄປໃຫ້ມັນສຸດເນາະ ຕັນຄ່ອຍກັບຄືນມາ. ໂອ້ ມີແຕ່ບ້ານຫຼັງໃຫຍ່ໆງາມໆໄວ້ຢູ່ເຂດນີ້. ຂາຍດິນຂາຍກໍຍັງມີຢູ່. ນີ້ຍັງເປັນທາງຊອຍເຂົ້າໄປພຸ້ນອີກ. ຕ້ອງການຂາຍໃຫ້ເຊົ່າຫຼາຍເນາະ ຂາຍໃຫ້ເຊົ່ານະ. ໂອ້ ເຂົ້າມາຮອດນີ້ມີເຮືອນງາມຫຼາຍຢູ່ຄົນເອີຍ ແຕ່ວ່າບາງເຮືອນກໍຢູ່ ບາງເຮືອນກໍບໍ່ຢູ່ຫັ້ນນະ. ດິນວ່າງກໍຍັງຫຼາຍ ຂາຍດິນຕອນນີ້ ຕິດພາສາຈີນໃສ່ ນີ້ຂາຍ ບາງເຮືອນກໍຂາຍເນາະ. ທາງໜ້ານີ້ຕັນຕິ ເປັນລັກສະນະຄືບ້ານຈັດສັນເນາະ ເພາະວ່າດິນຍັງກວ້າງ. ເຮົາແນມເຫັນສອດອອກທາງບ້ານດົງນາໂຊກ ບ້ານປາກທາງພຸ້ນ. ຕະຂຽດຮ້ອງອາບໆໆ ມີເຮືອນງາມຢູ່ໃນຫຼັງໜຶ່ງ. ເປັນຄືບ້ານຈັດສັນເດ້ທຸກຄົນ ນີ້. ໂອ້ ບ້ານຈັດສັນເນາະ ຫຼັງຄາແດງລຽນຢູ່ເຂົ້າໄປ ຕັນແລ້ວນີ້. ທາງນີ້ໜ້າຈະເປັນເຂດສະໜາມບິນລະ ທາງໜ້າເຮົານີ້ ນີ້ເປັນເດີ່ນບິນແລ້ວເດ້ນີ້. ຣັນເວສະໜາມບິນລະ ໂຕນີ້ຂຽວໆນີ້. ອອກໄປທາງນີ້ເລີຍໄດ້ບໍ່? ຕັນຕິບໍ່ ຫຼືບໍ່ຕັນ? ໂອ້ ໄປບໍ່ໄດ້ເນາະ ເຂົາເຈົ້າກຳລັງແປງທາງຢູ່. ໝາເຮົາ ບໍ່ໄດ້ ໄປບໍ່ໄດ້ລະ ກັບອອກໄປຄືນ. ໂຕນີ້ເປັນຣັນເວສະໜາມບິນລະ. ໂອ້ ນ້ຳໄຫຼອອກມາແຮງຢູ່ເດ້ນີ້ ປຸດໆໆໆ. ໄປຄືນທຸກຄົນ ເບິ່ງໄມ້ເຮົາເຫ່ຍລະບໍ່? ແຖວນີ້ແຕ່ວ່າມັນຈະມີສຽງຍົນຂຶ້ນລົງເນາະ ມັນຢູ່ໃກ້ກັບອັນນ່າ ສະໜາມບິນ. ສະບາຍດີ ຖ່າຍຄລິບ. ນີ້ເປັນໝູ່ບ້ານຈັດສັນ ເຂົາຍາວເຂົ້າໄປພຸ້ນ. ທາງດີມາ ຂຶ້ນ. ນີ້ກໍເປັນທາງອ້ອມຊອຍເຂົ້າໄປພຸ້ນ. ນີ້ບັນຍາກາດທຸກຄົນເອີຍ ເນາະ. ເຮົາຕ້ອງອອກໄປບ່ອນເມື່ອກີ້ຫັ້ນແຫຼະ ຈຶ່ງສອດອອກເສັ້ນທາງເລກທີ 13 ພຸ້ນ. ເຮົາບໍ່ມາກໍບໍ່ເຫັນເນາະ ເຂົ້າມາຈຶ່ງຮູ້ຈຶ່ງເຫັນ. ເມື່ອກີ້ເຈ້ເພິ່ນທັກແນ່ ເປັນຄົນຫວຽດນາມເນາະ ເພິ່ນໜ້າຈະເປັນເຊົ່າຢູ່ແຖວນີ້ບໍ່ ຫຼືຈັ່ງໃດເນາະ ເພິ່ນມາ ຫຼືເພິ່ນໜ້າຈະເປັນເຈົ້າຂອງອາພາດເມັນຢູ່ເຂດນີ້ບໍ່. ໂຕນີ້ກໍໄປໄດ້ ແຕ່ວ່າຢ້ານຕັນຕິໂຕນີ້. ອ້ອມທາງໜ້າ ອ້ອມນີ້ຕັນບໍ່ ຫຼືກ່ຽວໄປອ້ອມນັ້ນ ຫຼືວ່າໄປທາງໜ້າພຸ້ນ. ເຮົາເບິ່ງໜ້າຈະບໍ່ຕັນຕິ ມັນໜ້າຈະບໍ່ຕັນ ລ້ຽວໄປກ່ອນ ມັນຕັນ ລ້ຽວກັບຄືນອີກ. ເຮົາເບິ່ງບັນຍາກາດມັນຄືວ່າຄັກໆຫັ້ນນະ ຫຼຽວໄປ ຊົງເປັນແບບບ້ານໆຢູ່. ປ້າ ຕົ້ນໄຜ່ງາມດີ. ຢ່າຫຼຸບທຸກຄົນ ດິນເຂດນີ້ ເຮົາເບິ່ງນີ້ ຊົງຫຶມໆນ້ຳມັນ. ຖ້າຝົນຕົກແຮງໆນີ້ ຢ້ານຖ້ວມແທ້ເດ້. ເຮົາເບິ່ງຮອຍເດີ່ນບ້ານເພິ່ນນີ້ກໍຮູ້ລະ. ໂອ້ ມັນໄປໄດ້ຢູ່ ໜ້າຈະບໍ່ຕັນດອກເນາະ. ຫຼືວ່າຕັນວະ? ຕັນຕິ. ໂອ້ ຕັນເດ້. ໄປເບິ່ງກ່ອນ ຕັນຄ່ອຍວ່າກັນ. ໄດ້ມາແລ້ວກໍສ່ອງເລາະໄປ. ໂອ້ ມີໝາຫຼາຍເວີຍ. ໂອ້ ມີອາຄານເພິ່ນກຳລັງເຮັດໃຫຍ່ໆເນາະ. ໂອ້ ຕັນເດ້ເບິ່ງ ໝາຫຼາຍ ຂ້ອຍບໍ່ກ້າໄປລະ ຕັນເດ້ເບິ່ງ. ໂອ້ ນີ້ເຂົາເຈົ້າໄດ້ດູດນ້ຳອອກຢູ່ ເຫັນບໍ່ນີ້ເນາະ ນ້ຳຖ້ວມ ມັນຕ່ຳເນາະ. ໄປ ອອກໄປຄືນລະ. ໜ້າຈະເປັນຫ້ອງມື້ກີ້ແລ້ວຈຶ່ງອັນນັ້ນ. ໂອ້ ນ້ຳເຂົ້າໝົດອັນນີ້ເນາະ. ເຂົາເຈົ້າໄດ້ໃຊ້ຈັກປ້ຳອອກມາ ເດີ່ນບ້ານເຂົາເຈົ້າ. ເຂດນີ້ມັນຕ່ຳ. ໃຊ້ຖົມຂຶ້ນສູງແລ້ວຈຶ່ງແປງເຮືອນໃສ່ ມັນຈຶ່ງປ້ອງກັນນ້ຳໄດ້ເນາະ. ໂອ້ ໄດ້ມາເລາະບັນຍາກາດຢູ່ເຂດນີ້ ຖືວ່າເປັນຈຸດທີ່ເຮົາບໍ່ເຄີຍເຂົ້າມາ ບໍ່ໄດ້ເຂົ້າມາເຫັນເນາະ. ບ່ອນເມື່ອກີ້ເຂົ້າໄປກໍຕັນເປັນປະມານນັ້ນແຫຼະ. ເຂດບ້ານສີໄຄ ນີ້ຫ້ອງບ່ອນລົດຈັກ ເຂົາເຈົ້າລ້ຽວທາງໜ້ານີ້. ໂຕນີ້ນະ ມັນໜ້າຈະໄປສອດໃສ່ທາງໃຫຍ່ພຸ້ນນະ ສອດໃສ່ເສັ້ນທາງເລກທີ 13 ພຸ້ນ. ນີ້ມີຫ້ອມແວະເຂົ້າໄປ ເຂົາເຈົ້າເຮັດແບບປ້າຍເຕືອນໄວ້ທາງໜ້າພຸ້ນ. ກຳລັງເຮັດ ທີ່ຫ້ອມນີ້ແຫຼະ ທາງໜ້າພຸ້ນນະ. ບ່ອນນີ້ໜ້າຈະສອດແລ້ວໂຕນີ້. ໂອ້ ຖ້າເຂດທາງໜ້າມີເຮືອນອັນນັ້ນຫຼາຍເວີຍ ເຮືອນງາມຫຼາຍ. ທາງນັ້ນເປັນບ້ານຈັດສັນເນາະ. ເຂົາເຈົ້າລ້ຽງງົວຢູ່. ເຮືອນງາມໝົດ ລຽນໄປນີ້. ເຂົາເຈົ້າຂີ້ເຫຍື້ອອອກມາຖິ້ມໄວ້ທາງໜ້ານີ້. ທ່ອງທ່ຽວ ເຮືອນຫຼັງທາງໜ້ານີ້ງາມເວີຍ ໃຫຍ່ເລີຍ. ເຂົາເຈົ້າຕໍ່ອອກໄປທາງນີ້ ທາງນີ້ສູງເນາະ ຫ້ອມເມື່ອກີ້ຕ່ຳໆ. ເຮືອນຫຼັງນີ້ງາມຫຼາຍ. ເປັນຫ້ອງແຖວກໍມີເນາະ. ນີ້ເຂດນີ້ມັນສູງເດ້ທຸກຄົນ ແຕ່ວ່າໂຕເມື່ອກີ້ຫັ້ນຕ່ຳ ໂຕເມື່ອກີ້. ຫ້ອງນີ້ເປັນຄອນກຣີດແລ້ວ. ກຳລັງເຮັດ ກຳລັງສ້າງຢູ່ກໍມີ. ນີ້ສອດທາງໃຫຍ່ແລ້ວໂຕນີ້. ນີ້ລ້ຽວຢູ່ນີ້ນະ ລ້ຽວທາງໃດດີບັດນີ້? ທາງນີ້ ໂອ້ ຍັງມີເຮືອນໃຫຍ່ ເຮືອນງາມຫຼາຍຢູ່. ໄປທາງນັ້ນກໍໄດ້. ໂອ້ ໜ້າຈະລ້ຽວຂວາ ໄປທາງນັ້ນໜ້າຈະສອດໃສ່ອັນນັ້ນພຸ້ນແຫຼະ ສອດໃສ່ເສັ້ນໂຕທີ່ເຮົາມາເມື່ອກີ້. ງາມ ທາງນັ້ນກຳລັງສ້າງຢູ່ຫຼາຍຢູ່. ໄປທາງໜ້າໜ້າຈະສອດໃສ່ຖະໜົນເລກທີ 13 ລະ ເຂດຕະຫຼາດສີໄຄຫັ້ນລະ. ເຮືອນງາມຫຼາຍຢູ່ເດ້. ໂອ້ ທາງໜ້າບໍ່ຕັນເດ້ບໍ? ຄັນຕັນບາດນີ້ນີ້ກັບນີ້ໄກເຕີບເດ້. ຫວັງວ່າຈະບໍ່ຕັນເນາະທຸກຄົນ. ຮ່ອມນີ້ຄັກຢູ່. ໂອ້ ທາງໜ້າເກືອບມີ. ໂອ້ ເຮືອນ ຕົ້ນກອກຕົ້ນກ້ວຍ. ໂຕນີ້ນ້ຳຄ້າງເນາະ ມັນໄຫຼບໍ່ທັນບໍນີ້? ນ້ຳຫົ່ງອັນນີ້ ບໍ່ເປັນບົວຕິບໍ? ໂອ້ ໂຕນີ້ມັນຫົ່ງຢູ່ນີ້ ບໍ່ມີທໍ່ລະບາຍບໍ? ເຮືອນເຂົາເຈົ້ານີ້ເຂົ້າໄປໃນ ຈຸບໆໆໆ ນີ້ທາງໜ້າສອດໃສ່ທາງໃຫຍ່ແລ້ວເດ້. ໂອ້ ມີຮ່ອມ ມີຊອກ ມີຊອຍຫຼາຍເນາະ. ເຂົ້າຮ່ອມເບິ່ງເນາະ. ບໍ່ເປັນບົວຕິບໍ? ຄົມນີ້ບໍ່ໄດ້. ທາງໜ້ານີ້ສອດໃສ່ທາງໃຫຍ່ແລ້ວ. ປຶບ ສອດໃສ່ນີ້ແຫຼະນະ. ຕະຫຼາດສີໄຄຢູ່ທາງຫຼັງເຮົາພຸ້ນ. ສອດໃສ່ພີ້ແລ້ວບາດນີ້. ຕະຫຼາດສີໄຄຢູ່ເບື້ອງນັ້ນພຸ້ນເນາະ. ຍາມແລງທຸກຄົນເອີຍ. ໂອ້ ເລາະແບບຍາວໆເລີຍໃນຄລິບນີ້. ຈົນມາຮອດພີ້. ເຫັນຫຼາຍຈຸດຫຼາຍບ່ອນເນາະ. ເບື້ອງນັ້ນເປັນຮ້ານປີ້ງຮ້ານຫຍັງນັ້ນແຫຼະ. ໂອ້ ເຂດທາງໜ້າຄືລົດຫຼາຍໆ. ວ້າ ຊິງໆໆໆ ສຸບັນນີນີ້ປິດແລ້ວຕິ. ສູນການຄ້າໂຕນີ້ໃຫຍ່ເດ້ ມີຫຼາຍສາຂາຢູ່. ໂອ້ ລົດໄຟຟ້າຈີນນີ້ກໍຫຼາຍເນາະ ເຂົາເຈົ້າເອົາມາຂາຍ. ອໍ ທຸລຽນນະທຸກຄົນ ເຂົາເຈົ້າເອົາມາຂາຍ ແສນກີບ 90 ມາແຕ່ໄທບໍ? ນີ້ກໍໝອນທອງ ທຸລຽນ ທຸລຽນໝອນທອງ ສ່ວນຫຼາຍຈະມາແຕ່ໄທ ທຸລຽນໝອນທອງ ໃສ່ລົດແລ້ວກໍມາຂາຍນີ້ແຫຼະທຸກຄົນ ຫາພໍ່ຄ້າແມ່ຄ້າຈອດຂາຍຕາມແຄມທາງນີ້ ບາງຈຸດບາງບ່ອນກໍບໍ່ໄດ້ເສຍຄ່າເນາະ. ຖ້າເຮົາໄປຂາຍຢູ່ຕະຫຼາດຕະລີກໍໄດ້ເສຍຄ່າ ແຕ່ຂາຍຢູ່ແຄມທາງນີ້ ຖ້າເຮົາຂາຍຈົນເປັນຈຸດ ເພິ່ນກໍມາເກັບຄືກັນເດ້ ເກັບຄ່າບໍ່ຕອກ ບໍ່ ນັ້ນນະ ເອີ້ນວ່າພາສີວ່າແມ່ນຫຍັງປະມານນີ້ຫັ້ນນະ ເພິ່ນກໍມາເກັບອາກອນເນາະ ບໍ່ພາສີ ເພິ່ນກໍມາເກັບ. ຖ້າເຮົາຈອດຂາຍຢູ່ບ່ອນເກົ່າດົນໆນະ ເພິ່ນຈະມາເກັບ ກໍບໍ່ຫຼາຍ ມື້ໜຶ່ງ 10 ປາຍພັນໜຶ່ງບໍ ເປັນກົດແບບນັ້ນຫັ້ນນະ. ແຕ່ວ່າບາງ ສ່ວນຫຼາຍມັນບໍ່ເກັບ ຄືບໍ່ຢ້ານບໍ່ເກັບແລ້ວບໍຍາມນີ້. ແຕ່ກ່ອນເຮົາ ເຫັນເຂົາເຈົ້າເອົາໄປຂາຍ ເຫັນເພິ່ນໄປເລາະເກັບເອົາຢູ່. ແຕ່ວ່າອັນນັ້ນຈະຢູ່ແບບໃກ້ຕະຫຼາດນະ ແຕ່ວ່າຢູ່ໄກຕະຫຼາດ ຈອດຢູ່ແບບນີ້ໜ້າຈະບໍ່ເກັບບໍ່ ຫຼືຈັ່ງໃດ? ຮອດເຂດຮົງກົງພີ້ນະທຸກຄົນ ເຮົາຖ່າຍມາ. ແຕ່ວ່າເຮົາໄປຮອດທາງໜ້າອີກໜ້ອຍໜຶ່ງ ແລ້ວກໍຈະເປັນການປິດຄລິບແລ້ວເນາະທຸກຄົນ. ແຕ່ວ່າຄລິບຕໍ່ໄປເຮົາຈະໄປອັບເດດຖະໜົນສີທອງໃຫ້ທຸກທ່ານໄດ້ເບິ່ງ. ແຕ່ວ່າຄລິບນີ້ເຮົາຈະຂໍໂຈະໄວ້ພຽງສ່ຳນີ້ລະເດ້ທຸກຄົນເອີຍ. ໄປທາງໜ້ານີ້ກໍຈະບັນທຶກໃນຄລິບຖັດໄປລະເນາະ ເພາະວ່າມັນກໍຍາວສົມຄວນລະ ຊົ່ວໂມງປາຍແລ້ວເນາະ. ໂອ້ ນີ້ຫອຍປັງ ຫອຍປູນາ ໂອ້ ເຂົາເຈົ້າເອົາມາ ໝາກແຕງລາຍ ໝາກນັດມາຂາຍຢູ່ ບ້ານທົ່ງປົງ. ເຂດທາງໜ້າ ເຂດໂຮງໝໍປົວຕາ. ຮອດໄຟແດງຫັ້ນລະປິດຄລິບເນາະທຸກຄົນ ແລ້ວຈຶ່ງຮັບຊົມໃນຄລິບວິດີໂອຖັດໄປ. ໂອ້ ຮ້ານນີ້ເຂົາເຈົ້າມາຊື້ມາຫຍັງ ປີ້ງພັນປາ ໂອ້ ໄດ້ຂາຍດີເນາະ. ແຕ່ກ່ອນນັ້ນບໍ່ຢາກໄດ້ຂາຍປານໃດ ຍາມນີ້ໄດ້ຂາຍດີ. ແຕ່ກ່ອນມັນຂີ້ຝຸ່ນຫຼາຍ ຍາມນີ້ທາງດີລະ. ຮ້ານຂາຍລົດຂາຍລາງກໍຫຼາຍ ຖະໜົນເຂດນີ້. ຖະໜົນເຂດນີ້ເປັນຖະໜົນກະແສດັງໆໃນຫຼາຍປີກ່ອນຫັ້ນລະ 3-4 ປີຫຼັງ ນ້ຳຖ້ວມນ້ຳຫຍັງຫັ້ນນະ. ເຂົ້າໄປທາງນັ້ນ ເຂົ້າໄປທົ່ງປົງພຸ້ນແຫຼະ ເຂົ້າໄປພຸ້ນ. ຮ້ານອາຫານຈີນ ຈີນເຂົາເຈົ້າມາເຮັດຮ້ານອາຫານອ່ອນ ຢູ່ຕາມເຂດນີ້ກໍມີຫຼາຍເນາະ ແຕ່ຄົນຈີນຍັງບໍ່ໄດ້ມາຢູ່ຫຼາຍເຂດນີ້ ສ່ວນຫຼາຍຈະເປັນຄົນລາວເຮົາຢູ່ຫຼາຍ. ມີແຕ່ເຂດນັ້ນພຸ້ນແຫຼະ ເຂດເມືອງສີໂຄດຕະບອງ ເຂດນີ້ກໍເຂດເມືອງສີໂຄດຕະບອງຄືກັນເນາະ ແຕ່ວ່າເຂດຊັງຈຽງພຸ້ນນະ ເຂດຄົນຈີນເຂົາເຈົ້າອາໄສຢູ່ຫຼາຍ. ບັນຍາກາດທຸກຄົນ ກາຍນີ້ໄປນັ້ນກໍປິດຄລິບກ່ອນ. ເຍອະໆໆ ຊອກຈອດລົດ ບ້ານນາລາວທາງໜ້ານີ້ ຈອດປິດຄລິບຢູ່ນີ້ແລ້ວທຸກຄົນເອີຍ ບັນທຶກຕໍ່ໃນຄລິບຖັດໄປທາງໜ້ານີ້ເນາະ. ຍາວສົມຄວນເດ້. ໂຈະສ່ຳນີ້ທຸກຄົນ ຄລິບນີ້ນະ ຮັບຊົມໃນຄລິບຖັດໄປ ເຮົາຈະໄປອັບເດດຖະໜົນສີທອງເນາະ. ເອົາ ຂອບໃຈ ພົບກັນໃໝ່ ສະບາຍດີ.